ເນາະ ຖ້າເຮົາໄດ້ຢູ່ແບບຊີ້ຫັ້ນນະ ພະສົງທັງຫຼາຍເປັນຢູ່ຈັ່ງຊີ້ຫັ້ນນະ ມັນໜ້າຈະດີຫັ້ນນະ ເຫັນບໍ່? ໜ້າຈະດີ ມັນຊິມີຄ່າ ມີປະໂຫຍດນະ. ນີ້ຖ້າເຮົາວາງຕົນລົງ ວາງທິດຖິມານະລົງ ໃຫ້ເປັນສຳມາທິດຖິນະ ມີຄວາມເຫັນທີ່ຖືກຕ້ອງດີງາມນະ ມັນຢາກເຮັດເສຍອີກ ດີບໍ່ດີມັນຊິເສຍດາຍ. ໂອ້ ເນາະ ເສຍດາຍເວລາຜ່ານມາ ເຮົາບວດມານົມນານ ເຮົາບໍ່ມີໂອກາດໄດ້ທຳຈັ່ງຊີ້ຈິງໆຈັງໆຫັ້ນນະ ມັນກໍໜ້າເສຍດາຍ. ສະນັ້ນຕັ້ງໃຈເດີຂ້ານ້ອຍ ຄິດວ່າຊິທຳໃຫ້ດີທີ່ສຸດ 10 ມື້ມາຢູ່ນີ້ນະ ເຮັດເຕັມທີ່ ເຕັມກຳລັງຄວາມສາມາດຂອງເຮົານະ ຄືປະຕິບັດໃຫ້ມັນຕົງຕໍ່ກົດລະບຽບ ຫຼືວ່າຕໍ່ພະທຳວິໄນ ຄູບາອາຈານເພິ່ນວາງໄວ້ ເຮົາຊິເຮັດທຸກອົງຮັບຜິດຊອບນະ ໜ້າທີ່ຂອງຕົນ ໜ້າທີ່ຂອງຕົນຕາມກົດລະບຽບ ຕາມກົດຂອງພະທຳວິໄນນະ ບໍ່ຕ້ອງໄປເບິ່ງຮູບອື່ນ. ເອ ເພິ່ນນະຄືບໍ່ເຮັດຈັ່ງຊີ້ນະ ບໍ່ຕ້ອງເບິ່ງ ໃຫ້ເພັ່ງໂທດເຈົ້າຂອງນີ້ນະ. ເບິ່ງມັນເປັນຈັ່ງໃດເຮົານີ້ນະ ເຮົາບໍ່ຕ້ອງໄປເພັ່ງໂທດຄົນອື່ນ ເພາະວ່າວິໄສຂອງຄົນເຮົາເນາະ ມັນຊິບໍ່ຄ່ອຍເຫັນຕົນ ເພາະຫຍັງ? ເພາະບໍ່ເບິ່ງຕົນຫັ້ນນະ. ໄປເບິ່ງສິ່ງໃດກໍຊິເຫັນສິ່ງນັ້ນແຫຼະ. ຄັນຊິວ່າໂທດຄົນອື່ນມອງເຫັນເທົ່າພູເຂົາ, ໂທດຂອງເຮົາມອງເຫັນເທົ່າເສັ້ນຂົນ, ໂທດຄົນອື່ນເໝັນເບື່ອເຫຼືອຈະທົນ, ໂທດຂອງຕົນເຖິງເໝັນບໍ່ເປັນໃດ ສະບາຍມາກ ຫົວຂວັນໝູ່ເສີຍ, ໂທດໃຫ້ໝູ່ດົມ ດົມເອງພ້ອມ ແຕ່ກະຫົວ. ແຕ່ພໍເຮົາມາເບິ່ງເຮົາແລ້ວ ໂອ້ຍເນາະ ມັນຊິເຫັນຫຼາຍ. ຄົນເຮົານີ້ຖ້າເຫັນຄວາມໂງ່ຂອງຕົວເອງ ຄົນນັ້ນຊິສະຫຼາດ. ເຫັນຫຼາຍເທົ່າໃດແຮ່ງດີ ຄວາມໂງ່ຂອງເຈົ້າຂອງນີ້ນະ, ຄົນນັ້ນຊິເປັນຄົນສະຫຼາດເດ້. ຖ້າບໍ່ເຫັນຄວາມໂງ່ຂອງຕົນ ຫຼືວ່າຄວາມບົກຜ່ອງຂອງຕົນ, ຄົນນັ້ນກໍບໍ່ສະຫຼາດ. ເພາະນັ້ນໃຫ້ເພັ່ງໂທດເຈົ້າຂອງນະ, ຄືປະຕິບັດທຳ ຄືເບິ່ງຕົນນະ, ໃຫ້ເຫັນທຸກຊອກທຸກມຸມ. ເພິ່ນວ່າ ໄອ້ປະຕິບັດວິປັດສະນາ, ວິ ແປວ່າແຈ້ງ, ປັດສະນາ ແປວ່າເຫັນ, ເຫັນແຈ້ງຕົນ. ນັ້ນແຫຼະ ພໍເຮົາເບິ່ງໄປເບິ່ງມາ ຈະເລີນສະມາທິພາວະນາໄປ ມັນຊິເກີດຍານະທັດສະນະ, ເກີດຍານ ເພິ່ນວ່າ ຮູ້ເຫັນຕາມທີ່ມັນເປັນ ເພິ່ນວ່າ ໃຫ້ເກີດຍະຖາພູຕະຍານ. ຍະຖາແປວ່າຕາມ, ພູຕະແປວ່າເປັນ, ຍານະແປວ່າເຫັນ, ຮູ້ເຫັນຕາມເປັນຈິງ ຕາມທີ່ມັນເປັນຫັ້ນນະ ເຂົາເຈົ້າຫັ້ນ. ສ່ວນຫຼາຍເຮົາບໍ່ຢູ່ກັບຕົນເດ້ ເຮົາມີແຕ່ສົ່ງຈິດອອກໄປນະ. ພະເຈົ້າເພິ່ນວ່າ ຢ່າສູ່ສົ່ງຈິດອອກໄປ, ຢ່າສູ່ໃຫ້ຈິດນະເຂົ້າໄປລະງັບຢູ່ພາຍໃນ ແລະກໍຢ່າສົ່ງຈິດນະອອກໄປພາຍນອກ. ຫັ້ນເດ້ ໃຫ້ມີສະຕິ ຕັ້ງສະຕິໄວ້ສະເພາະໜ້ານັ້ນທ່ຽວ ນັ້ນທີດຽວ ເຂົ້າໃຈບໍ່? ຕັ້ງສະຕິໄວ້ສະເພາະໜ້ານັ້ນທີດຽວ. ຊອມເບິ່ງ ຢູ່ໃນກາຍ ເວທະນາ ຈິດ ທຳນີ້ແຫຼະ ຂອງເຮົາເບິ່ງ ເບິ່ງກາຍ ກາຍເຮົາ ນັ່ງຫຼັບຕາກໍໄດ້ ບໍ່ຫຼັບຕາກໍໄດ້ ສັງເກດ ລົມຫາຍໃຈມັນກໍເປັນກາຍຄືກັນເດ້. ເວລາຫາຍໃຈເຂົ້າມັນເປັນຈັ່ງໃດ? ທຳຄວາມຮູ້ສຶກຈັ່ງຊີ້ນະ. ຫາຍໃຈເຂົ້າມັນເປັນຈັ່ງໃດ? ມັນຮູ້ສຶກແນວໃດຫັ້ນນະ? ໂອ້ ລົມຫາຍໃຈຍາວເປັນແບບຊີ້ຫັ້ນນະ ໃຫ້ຮູ້ທຸກຊອກທຸກມຸມ. ຮູ້ແບບນີ້ຊິເປັນວິປັດສະນາ. ແຕ່ຖ້າວ່າຮູ້ວ່າເຂົ້າອອກຊື່ໆ ອັນນັ້ນເປັນສະມະຖະ. ແຕ່ວ່າສະມະຖະຫັ້ນ ມັນເພັ່ງແບບອາລຳມະນູປະນິສັດຊານ ເພັ່ງໃຫ້ຈິດໄປອັນດຽວ ເປັນອາລົມດຽວນະ ເພິ່ນເອີ້ນອາລຳມະນູປະນິສັດຊານ. ຊານະແປວ່າເພັ່ງເດ້ ຊານະແປວ່າເພັ່ງ ຊານະແປວ່າເພັ່ງ ເພັ່ງຈິດຫັ້ນ ໃຫ້ມັນໄປອັນດຽວ ໃຫ້ເປັນອາລົມອັນດຽວຫັ້ນເດ້. ແຕ່ເພັ່ງແບບໜຶ່ງເປັນວິປັດສະນາ ລັກຂະນູປະນິສັດຊານ ກໍເພັ່ງເບິ່ງລັກສະນະຂອງກາຍ ຂອງເວທະນາ ຂອງຈິດ ຂອງທຳ. ແລ້ວແຕ່ໃຫ້ຈິດມັນເລືອກເອງຫັ້ນນະ ພໍເຮັດແລ້ວມັນຊິເລືອກດອກ ຜູ້ໃດມີຂອງເກົ່າຕົວໃດມັນກໍຊິໄປທາງນັ້ນແຫຼະ ດຶງໄວ້ກໍບໍ່ຢູ່. ແຕ່ວ່າຄັນຜູ້ໃດເຄີຍສັ່ງສົມເລື່ອງສະມະຖະມາ ມັນກໍຊິໄປ ມັນຊິໄປສູ່ສະມາທິ ສະຫງົບ ແລ້ວກໍແລ່ນເຂົ້າໄປສູ່ຊານ. ແລ້ວແຕ່ກຳລັງທີ່ເຮົາເຄີຍສັ່ງສົມມານະ. ຖ້າສັ່ງສົມມາມາກ ມັນກະລຽບຮ້ອຍເລີຍ ເຂົ້າເບິດໃນວົງການຂອງຊານ ຂອງສະມາບັດ. ຮູປະຊານສີ່ ອະຮູປະຊານສີ່ ເຮົາຊິສັ່ງສົມຊິເຂົ້າໄປໄດ້. ແຕ່ວ່າບໍ່ເຄີຍສັ່ງສົມມາທາງດ້ານນີ້ ບໍ່ເປັນ ເຮັດຈັ່ງໃດກໍບໍ່ເປັນ ນັ່ງຈົນກົ້ນດ້ານ ມີແຕ່ປຸງແຕ່ພຸ້ງ ອອກຮ້ອນອອກລົນ ສະແດງວ່າ ໂອ້ ເຮົາບໍ່ເຄີຍສັ່ງສົມ. ປ່ຽນ ບໍ່ຕ້ອງເອົາ ບໍ່ຕ້ອງຢາກສະຫງົບ. ປ່ຽນມາຈະເລີນວິປັດສະນາ ຄືມີສະຕິໃຫ້ມາກເລີຍ ຊອມເບິ່ງນີ້ ຊອມເບິ່ງແນວຄິດ ຊອມເບິ່ງຮູບ ຊອມເບິ່ງເວທະນາ ຊອມເບິ່ງຈິດ ຊອມເບິ່ງທຳ ຈອບເບິ່ງ ນັ່ງຈອບເບິ່ງ ຄືກັນກັບເຮົາຊອມເບິ່ງຄົນອື່ນນີ້ນະ. ຄືສົມມຸດວ່າຊອມເບິ່ງຄົນອື່ນ ເອີຍ ເພິ່ນນະກຳລັງເຮັດຫຍັງ ເພິ່ນນະກົ້ມຫຍັງນໍ ນີ້ ເງີຍຂຶ້ນແລ້ວເວີຍ ເງີຍຂຶ້ນແລ້ວ ນັ້ນ ງວກໄປທາງນັ້ນ ຊອມເບິ່ງ ຄືເບິ່ງຄົນອື່ນນີ້ນະ. ຊອມຈອບເບິ່ງຈັ່ງຊີ້ ແຕ່ຢ່າໃຫ້ໄປຮ້າຍ ຢ່າໄປບໍ່ພໍໃຈ ພໍໃຈບໍ່ ຊອມເບິ່ງຊື່ໆ ເພິ່ນເຮັດຈັ່ງຊີ້ ເພິ່ນເຮັດຈັ່ງຊີ້ ນີ້ໃຫ້ເບິ່ງຈັ່ງຊີ້ ເຮົາກໍຊິເຫັນແຈ້ງບາດນີ້. ນັ່ງເບິ່ງກາຍ ສົມມຸດວ່ານັ່ງ ບາດມັນເຄື່ອນກໍຮູ້ເດ້ ໂອ້ ມັນໂຍກໄປທາງໜ້າ ມັນໂຍກຄືນຫຼັງກໍຮູ້ ຮູ້ຕາມ ຕາມຮູ້ເຫັນ ເພິ່ນວ່າ ຢ່າຫາໄປວ່າຕາມ. ປຸຕະເປັນ ລັກສະນະເຫັນ ຮູ້ເຫັນຕາມເປັນຈິງນະ ມັນຊິເປັນແນວໃດ ອັນນີ້ເຮົາບໍ່ທັນເລີຍ. ເພາະມັນຄິດມາຊ່ອຍມັນເລີຍບາດນີ້ ຊ່ອຍມັນຄິດເລີຍ ເພາະມັນຊັງກໍຊ່ອຍມັນຊັງອີກ ບາດເພີ່ມເຂົ້າໄປອີກ ວ່າເພິ່ນນະເປັນ ວ່າເຮົາ ວ່າກູເປັນ ວ່າຊັ້ນ ກູເປັນຈັ່ງຊີ້ ຂ້ອຍເປັນຈັ່ງຊີ້ ເພິ່ນວ່າເດ້ ຫັ້ນນະ. ຈິງໆມັນເປັນ ເຮົາບໍ່ໄດ້ເປັນດອກ ມັນເປັນເອງມັນ. ເວລາມັນດີໃຈ ເພິ່ນກໍ ໂອ້ຍ ດີໃຈຄັກ ຈັ່ງຊັ້ນຊິອິນກັບມັນຫັ້ນນະ. ເວລາມັນບໍ່ພໍໃຈ ໂອ້ ບໍ່ພໍໃຈບາດນີ້ ເສັດ ບໍ່ຖືກແລ້ວຫັ້ນນະ ວຸ້ນເລີຍບາດ ເພາະວ່າສະຕິເຮົາບໍ່ພໍ. ມີສະຕິໃຫ້ມາກ ຊອມເບິ່ງ ຄັນມັນລືມກໍເອົາມາໃໝ່ ຂອງບໍ່ໄດ້ເສຍເງິນຄ່າເບິ່ງເວີຍ. ລືມ ໂອ້ ບໍ່ທັນແລ້ວເວີຍ ຫຼຸດໄປລະ. ມັນຢຸດໂລດໃດ໋ ຄັນຮູ້ຊວດແລ້ວມັນຢຸດຈຶກໂລດ ບໍ່ວ່າຊິເປັນເລື່ອງຄິດເລື່ອງປຸງ ມັນຊິຢຸດຈຶກໂລດ ຄັນຮູ້ຫັ້ນນະ. ຢຸດແລ້ວມັນບໍ່ໄດ້ຢຸດຊື່ໆ ມັນກໍໄປຫາຕົວໃໝ່. ເວົ້າງ່າຍໆວ່າຈິດນີ້ມັນໄປຫາກິນອາລົມ ເຂົ້າໃຈບໍ່? ໄປຫາກິນເຫຍື່ອ ເຫຍື່ອຂອງມັນຄືຫຍັງລະ? ຮູບ ຮູບກໍເປັນເຫຍື່ອມັນນັ້ນນະ. ຕາມັນກໍຊອກຫາ ຈິດກໍ ໂອ້ ຄັກງາມເນາະ ບໍ່ງາມເນາະ ປຸງບາດນີ້ ເຂົ້າໃຈບໍ່? ຫູກໍໄປຫາກິນເຫຍື່ອ ສຽງໃຜວະ ຄຸ້ນໆ ພຸ້ນນະ. ມັນເວົ້າໃຫ້ກູບໍ່ວະ ມັນວ່າອີກເດ້ບາດນີ້. ໄປແລ້ວ ໄປຫາກິນເຫຍື່ອແລ້ວເດ້ບາດນີ້. ຫົວຈິດກໍມີໜ້າທີ່ປຸງສັງຂານເດ້ເນາະ ມີໜ້າທີ່ປຸງໃຫ້ເລີຍ ມຶງມັກເຫຍື່ອເດ້ ກູຊິປຸງໃຫ້ສົມລົດເລີຍ. ດີບໍ່ດີໄປຊວນກັນຊັງກັນ ຊ່ອຍກັນເລີຍ ເປັນເຫຍື່ອມັນເດ້. ມັນມີປັດໄຈ ປັດໄຈຄືຫຍັງ? ຄືສິ່ງເຄື່ອງສະໜັບສະໜູນເດ້ ເຂົາເຈົ້າ ບໍ່ຍາກເດ້ ຍ່ອຍພ້າຜິດກັນກໍໄດ້ເດ້ ວາງຢາໃຫ້ເລີຍ ບໍ່ຍາກຈັກດີ້. ໃຫ້ປັດໄຈ ໃຫ້ເຄື່ອງສະໜັບສະໜູນຫັ້ນນາ. ໂອ້ ຍາຄູພຸ້ນນະ ລາວຊັງເຈົ້າໄດ໋ວ່າຊີ້ ບໍ່ມັກເຈົ້າຈັກດີ້ເລີຍ. ໂອ້ ເປັນຕາຊັງ ຂ້ອຍຍັງເປັນຕາຊັງເລີຍ ເຈົ້າຫັ້ນບັກດີໆພຸ້ນນະ. ໂອ້ ພຶດໂລດເດ້ ມັນຕຳໃຈຕຶບໂລດເດ້. ບັດໄປເວົ້ານຳອົງນັ້ນອີກ ກໍວ່າຊັງອົງນີ້ອີກຄືເກົ່າບາດນີ້. ໂອ້ ຈັກໜ່ອຍມັນກໍຊິຫຼຽວຕາຂວາງໃສ່ກັນເດ້. ແຕ່ກີ້ມີຍາພໍ່ກັບເຈົ້ານ້ອຍ ໃຄຢູ່ນີ້ບໍ່ມີຍາພໍ່ເນາະ. ຍາພໍ່ຕົວໜຶ່ງພັດເປັນຕຳຫຼວດເກົ່າບາດນີ້ ຍາພໍ່ຜູ້ໜຶ່ງພັດເປັນທະຫານເກົ່າບາດນີ້ ເລື່ອງຂອງມັນພັດມີເຈົ້ານ້ອຍຜູ້ລະອົງບາດນີ້. ວັດດຽວກັນເດ້. ຍາມໜາວ ດັງໄຟຜິງ ໝົກໃນໝາກຂາມ. ເຈົ້ານ້ອຍມັນໄດ້ເວົ້າ ໂອ້ຍ ຍາພໍ່ຂ້ອຍທະຫານເກົ່າໃດ໋ ບໍ່ໄດ້ເລື່ອງຈັບຟາດແລ້ວເຕະໂລດເດ້ ເພິ່ນນະ. ຍາພໍ່ຜູ້ນັ້ນກໍຟັງຢູ່ ຍາພໍ່ເຈົ້າຫັ້ນບໍ່ໄດ້ເລື່ອງ ມາ ຍາພໍ່ຂ້ອຍແຮງຕຳຫຼວດເກົ່າ ວ່າຊັ້ນເດ້ ຫາຈັບຄົນມາຫຼາຍ. ລາວກໍມີແຮງແລ້ວ ລູກນ້ອງລາວຍ້ອງໄວ້ເນາະ. ໂອ້ຍ ບໍ່ສູ້ນຳພໍ່ຂ້ອຍດອກ ຍາພໍ່ຂ້ອຍນະ ໂອ້ຍ ນັກເລງເກົ່າເດ້ ຊັ້ນ. ເອົາອີກແລ້ວເດ້ ບາດນັ້ນກໍຕາເລີ່ມເຊື່ອງເບິ່ງກັນແລ້ວເດ້ ຍາພໍ່ນະເລີ່ມຈ້ອງກັນແລ້ວ ບໍ່ໄດ້ເວົ້າຫຍັງ. ເວົ້າໄປມາ ບໍ່ສູ້ຍາພໍ່ຂ້ອຍດອກ ວ່າຊັ້ນເດ້. ກອງເຊຍມັນດ້ວຍປັດໄຈເນາະ. ໂອ້ຍ ຂ້ອຍນີ້ໝັ້ນໃຈຍາພໍ່ຂ້ອຍແລ້ວ ວ່າຊັ້ນ. ນັ້ນໆ ຍາພໍ່ຂ້ອຍລຸກແລ້ວ ຊັ້ນ. ໂອ້ຍ ທາງນີ້ກໍເລີ່ມສ່ຽວງອນເດ້ບາດນີ້. ໂອ້ຍ ຍາພໍ່ຂ້ອຍກໍລຸກແລ້ວ ວ່າຊັ້ນ. ຟາດກັນເລີຍບາດນີ້ ເຫັນບໍ່? ບໍ່ໄດ້ຍາກເດ້ຫັ້ນນະ ຍົວະໃຫ້ຕີກັນ ມັນໄດ້ຕົວເສີມໃຫ້ຄວາມສະໜັບສະໜູນຫັ້ນນະ ເຂົ້າໃຈບໍ່? ແຕ່ບັດນີ້ເວົ້າໃຫ້ຮັກກັນກໍໄດ້ເດ້ ຢ່າໄປເວົ້າໃຫ້ໄດ້ຍິນ ທຳອິດວ່າຢູ່ໄກໆ ໄປເວົ້ານຳເພິ່ນນະ ໂອ້ຍ ພະອົງນະ ເພິ່ນສັດທາເຈົ້າແຮງອີ່ຫຼີ ວ່າຊັ້ນ. ໂອ້ ແມ່ນບໍ່? ເຫັນເຈົ້າແລ້ວລາວພໍໃຈ ວ່າຊັ້ນ. ໂອ້ ຫົວໃຈມັນມີແຮງຫັ້ນນະ ຍ້ອງເພິ່ນ ເຈົ້າຍ້ອງ ເຂົາຍ້ອງເຈົ້າເສັດ ມີແຮງຍາວໆ ມາຫາອົງນີ້ອີກ ວ່າອົງນະພໍໃຈອີກ ບັດນີ້ ໂອ້ ເຈົ້າໃສ ເພິ່ນຢູ່ໃສ ເພິ່ນວ່າ ມາຫາ ມີຫຍັງແລ້ວບໍ ບໍ່ຂາດເຫຼືອຫຍັງ ເພິ່ນວ່າເດ້ ຊິຫາແນວໃຫ້ເດ້ບັດນີ້ ເຫັນບໍ່? ນັ້ນແຫຼະ ມັນມີປັດໄຈ ມີເຫຍື່ອ ເຄື່ອງສະໜັບສະໜູນ. ນີ້ ຈິນໄປຫາກິນເຫຍື່ອ ຮູບ ສຽງ ກິ່ນ ລົດ ໂຜດຖະພະ ທຳມາລົມ ອາລົມຕ່າງໆຫັ້ນນະ ຈະເປັນເຫຍື່ອ ຈິດໄປຫາກິນ. ແຕ່ວ່າຖືກພວກສັງຂານມັນກໍກິນຫົວມັນປຸງຫັ້ນນະ. ເພິ່ນວ່າເພິ່ນໄປກິນມັນໄດ໋ ປັນຍາພຸ້ນນະ ມັນກັບຄືນໄປ ເພິ່ນວ່າເພິ່ນໄປກິນ. ແຕ່ຄັນເວົ້າແບບພະພຸດທະເຈົ້າ ເພິ່ນວ່າມັນກິນຫົວ ໄປຫາມັນກິນຫົວຊະໄດ໋ບາດນີ້. ສັງຂາເລຫິ ຄັດສາມິ ສັນຍາເລຫິ ຄັດສາມິ ແລ່ນໄປໃຫ້ສັນຍາຄ້ຽວກິນຫົວເພິ່ນ. ຄັດສາມິ ແປວ່າຄ້ຽວກິນ. ພວກເຮົາໂດນຢູ່ບໍ່? ນັ່ງຢູ່ປຸງເລີຍບາດນີ້ ມັນຄ້ຽວຫົວເພິ່ນ ໂອ້ຍ ອອກມາຈົນອອກຍວກເລີຍບາດນີ້ ເມື່ອຍ. ເພາະນັ້ນ ນັ່ງຊອມເບິ່ງຈອບເບິ່ງ ເອົາແບບວິປັດສະນາ ບໍ່ຕ້ອງສົນເລື່ອງຄວາມສະຫງົບ. ມຶງຄິດ ມຶງຊວນກັນມາໂລດ ຄິດນະ ຊິຊອມເບິ່ງ ໃຫ້ມຶງຊວນກັນມາຫຼາຍໆໂລດນະ. ມັນຄິດກໍຄິດເນາະ ຢຸດໂລດນະ ພໍຮູ້ວ່າຄິດ ຢຸດໂລດ. ເພາະວ່າຜູ້ຄິດກັບຜູ້ຮູ້ວ່າຮູ້ວ່າຄິດຜູ້ດຽວກັນ ມັນຊິເກີດພ້ອມກັນບໍ່ໄດ້ເດ້. ໝໍໜຶ່ງເກີດ ໝໍໜຶ່ງກໍຕ້ອງດັບ. ສິ່ງນີ້ເກີດຂຶ້ນ ສິ່ງນີ້ດັບໄປ ມັນຊິຢູ່ນຳກັນບໍ່ໄດ້. ພໍຄິດເກີດຂຶ້ນ ໝໍນີ້ຮູ້ວ່າຮູ້ວ່າຄິດ ຢຸດເລີຍ ໝໍຄິດນັ້ນ. ພໍໝໍນີ້ຄິດຂຶ້ນໄປ ໝໍຮູ້ວ່າຮູ້ວ່າຄິດ ມັນຢຸດນະ ມັນປ່ຽນກັນ. ສິ່ງນີ້ເກີດ ສິ່ງນີ້ດັບໄປ ນີ້ນະ. ພໍຮູ້ຖີ່ເຂົ້າ ຖີ່ເຂົ້າ ແນວຄິດກໍເລີ່ມຊ້າ ເລີ່ມຈາງໄດ້ບັດນີ້. ຈັກໜ່ອຍຮູ້ຖີ່ເຂົ້າ ຖີ່ເຂົ້າ ເພິ່ນວ່າອະພິນຍະຍະ ເປັນໄປເພື່ອຄວາມຮູ້ຍິ່ງ. ຮູ້ຍິ່ງ. ຫຼັງຈາກນັ້ນ ສຳໂພທະຍະ ເປັນໄປເພື່ອຄວາມຮູ້ພ້ອມ. ມັນຊິຮູ້ພ້ອມກັບມັນຊິຄິດນັ້ນນະ. ເຄີຍເຫັນໄກ່ນ້ອຍມັນຕີກັນບໍ່? ໄກ່ມັນຕີກັນນະ ມັນເຮັດຫົວເພິ່ງເນາະ ຂົນມັນເພິ່ງ ໝໍນັ້ນກໍເພິ່ງ ໝໍນັ້ນກໍເຮັດຍຶກ ໝໍນັ້ນກໍຍຶກຍັກຍຶກຍັກພ້ອມກັນຫັ້ນນະ. ມຶງກັບກູກໍຊິ ມັນພ້ອມກັນຊິລັດໃສ່ກັນຫັ້ນນະ. ແນ່ຊັ້ນລະ ລະຫວ່າງກິເລດກັບຄຸນທຳ ມັນຈ້ອງກັນຢູ່ເດ້. ມຶງໂຜຂຶ້ນມາ ກູຊິຮູ້ຫັ້ນນະ ກູຊິຮູ້ຫັ້ນນະ. ຫຼັງຈາກຫັ້ນ ມັນກໍຊິຄ່ອຍຈາງລົງ ຈາງລົງ ຈາງລົງ ແຕ່ລະຢ່າງ. ແນວຄິດກໍເກີດຂຶ້ນບໍ່ໄດ້ ເພາະມັນຮູ້ທັນ ຮູ້ພ້ອມ. ຈິດມັນສະຫຼັດເລີຍ ມັນສະຫຼັດສັນຍາ. ມັນເຮັດຊື່ໆ ຈຸໂລຢູ່ ຄິດບໍ່ໄດ້ເດ້. ມັນຊິເປັນຈັ່ງຊັ້ນ ຄ່ອຍຈາງໄປ ຈາງໄປ ຫາຍໄປ ຄິດບໍ່ເປັນ ເລີຍເຮັດຈຸໂລຢູ່ ຄືຄົນບໍ່ມີຫົວຈິດຫົວໃຈຫຍັງນີ້ໃດ໋. ອັນນັ້ນແຫຼະເພິ່ນເອີ້ນອະສຸຂະມະທຸກຂາ ອະສຸຂະມະທຸກຂາຍະເວທະນາຍະສຳປະຍຸດຕາທຳມາ. ເຮົາເຄີຍສູດຢູ່ ໄປຫາສູດກິນເງິນເຂົາຢູ່ເດ້. ກຸສະລາທຳມາ ອະກຸສະລາທຳມາ ອັບພະຍາກະຕາທຳມາ ສຸຂາຍະເວທະນາຍະສຳປະຍຸດຕາທຳມາ ທຸກຂາຍະເວທະນາຍະສຳປະຍຸດຕາທຳມາ ອະສຸຂະມະທຸກຂາຍະເວທະນາຍະສຳປະຍຸດຕາທຳມາ. ບາດສຸດທ້າຍກໍເອົາເງິນມາ ເອົາເງິນມາ ໄປຄົນລະທາງ. ຈັກແປວ່າຫຍັງ ບໍ່ຮູ້ເລື່ອງ. ແມ່ອອກກໍຢ້ານຜີຫຼອກ ນົບມື. ມັນບໍ່ອັນສູດວ່າຢ້ານຜີຫຼອກ. ຈິງໆແລ້ວ ທຳທີ່ເປັນສຸກ ອັນນີ້ ສຸຂາຍະເວທະນາຍະ ເປັນທຸກ ບໍ່ສຸກບໍ່ທຸກ ນີ້ລະ. ອັນທີ່ບໍ່ສຸກບໍ່ທຸກຫັ້ນນະ ເພິ່ນເອີ້ນວ່າເປັນອຸເບກຂາ. ສຸກກໍບໍ່ແມ່ນ ທຸກກໍບໍ່ແມ່ນ ຊື່ໆຢູ່ຫັ້ນນະ. ມັນກໍເປັນເວທະນາຄືກັນເດ້ຫັ້ນນະ ເປັນອັບພະຍາກະຕະທຳມາ ບໍ່ສຸກບໍ່ທຸກ. ອັນນັ້ນກໍໃຫ້ຄິດວ່າບໍ່ໄດ້ທ່ຽງ ອັນນັ້ນກໍໄດ້ ເປັນພຽງເວທະນາຊື່ໆ. ໃຫ້ຈຳຄຳໄວ້ວ່າ ພຸດທະເຈົ້າວ່າ ສັບເພທຳມາອະນິດຈາ ທຳທັງຫຼາຍບໍ່ທ່ຽງ ເຫັນບໍ່? ທັງເບິດເລີຍແຫຼະ ບໍ່ທ່ຽງ. ແມ້ແຕ່ຄວາມບໍ່ສຸກບໍ່ທຸກຊື່ໆ ຫັ້ນກໍບໍ່ໄດ້ທ່ຽງເດ້ຫັ້ນນະ ມັນກໍເປັນພຽງເວທະນາຊື່ໆ. ຖ້າຫາກວ່າມັນຄາຍອອກ ເຮົາເຜີຫັ້ນນະ ແຮງກໍຄິດເກັ່ງກວ່າເກົ່າອີກບາດນີ້ ແຕ່ເຮົາຄິດລະອຽດຂຶ້ນໄປກວ່າເກົ່າ. ນັ້ນ ມັນມີຢູ່. ຈິດມັນຊິສະຫຼັດສັນຍາ ສັນຍາໃນອະດີດ ແລະ ມັນກໍຊິບໍ່ແລ່ນໄປຫາອະນາຄົດອີກເດ້ ມັນຊິຢູ່ໃນປັດຈຸບັນນັ້ນ ເອີ້ນປັດຈຸບັນອາລົມ ແລ້ວກໍເຊິ່ງເພິ່ນເອີ້ນວ່າປັດຈຸບັນນະທຳ ຄືປັດຈຸບັນອາລົມທີ່ມັນເກີດຂຶ້ນ ມັນຮູ້ຢຸດໆ. ແຕ່ກ່ອນປະຕິບັດມາຮອດນີ້ແຫຼະ ບໍ່ຮູ້ເລື່ອງ ເຂົາບໍ່ໄດ້ຮຽນປະລິຍັດ. ເຮົາມີປະຕິບັດມາສຸກ ມີຄວາມສຸກເນາະ. ມັນດີເສຍເຫຼືອເກີນ ແລ້ວມັນສຸກຫັ້ນນະ. ໂອ້ຍ ຄືມາສຸກກະດອກກະເດຍແທ້ບັດນີ້. ຫຼຽວເບິ່ງໝູ່ພັດເຫື່ອແຕກເຫື່ອແຕນຢູ່ບັດນີ້ ທຸກ ອຸກອັ່ງສັງຂະຫຍາຢູ່ ຍັງເກົາຍອກໆແຍກໆ ວ່າເຈົ້າຂອງພັດມັນອີ່ມ ມັນສຸກຫັ້ນນະ. ໂອ້ຍ ສຸກເນາະ ສຸກເນາະ. ໂອ້ຍ ຢາກບວດຕະຫຼອດຊີວິດເດ້ບາດນີ້ ບໍ່ສິກດອກ ຊິບວດມັນຕະຫຼອດຊີວິດ ມັນວ່າອອກມາຊີ້ນະ. ມັນກະອິນກັບບົດພະທຳຄຳສອນທີ່ເຮົາສວດຫັ້ນນະ. ໂອ້ຍ ພະພຸດທະເຈົ້າ ອະໂຫພຸດໂທ ອະໂຫທຳໂມ ອະໂຫສັງໂຄ ພະພຸດທະເຈົ້າໜ້າອັດສະຈັນຈິງໜໍ ພະທຳມະເຈົ້າໜ້າອັດສະຈັນຈິງໜໍ ພະສັງຄະເຈົ້າໜ້າອັດສະຈັນຈິງໜໍ. ເປັນສິ່ງທີ່ຄວນກ່າວກັບຜູ້ອື່ນວ່າ ທ່ານຈົ່ງມາເບິ່ງເຖີດ ມາເບິ່ງອັນນີ້ແລ້ວ ຢາກໃຫ້ຄົນມາເບິ່ງເດ້ ເບິ່ງອັນຄວາມສຸກທີ່ມັນເຂົ້າໄປກຶບຢູ່ຫັ້ນ ສຸກ. ມັນຊິເວົ້າອອກມາຄຳດຽວກັນເລີຍຫັ້ນນະ. ໃຜກະຊ່າງ ຊາດໃດພາສາໃດກະຊ່າງ ຖ້າເຂົ້າມາຮອດຫັ້ນນະ ມັນຊິເວົ້າຄຳດຽວກັນຫັ້ນແຫຼະ ເຂົ້າໃຈບໍ່? ໂອ້ຍ ສຸກ ເພິ່ນວ່າເດ້ ສຸກ ສຸກທີ່ບໍ່ອາໄສຫຍັງ ບໍ່ແອບອີງອາມິດນະ. ແລ້ວກະຊວນໝູ່ ແລ້ວກະຢາກນ້ອມເຂົ້າມາໃສ່ຕົນ ຢາກໃຫ້ໝູ່ໄດ້ ຢາກໃຫ້ໝູ່ເປັນ ມັນຊິເປັນລັກສະນະນີ້ຫັ້ນນະ. ພໍສຸກມາມາກໆ ສຸກເຂົ້າ ສຸກເຂົ້າ ອິນແຮງ ໃຈມັນ ຫົວໃຈມັນພອງຂຶ້ນເລີຍບັດນີ້ ມີແຕ່ທຳມະຫຼັ່ງໄຫຼອອກມາໃນຈິດໃນໃຈຫັ້ນນະ. ເທດ ເທດກະລາຍໝາກໄມ້ແມ່ນແຫຼະ ຂອງມັນບໍ່ໄດ້ມີຂໍ້ມູນແບບວ່າທີ່ເຮົາໄປອ່ານໄປຈຳອີ່ຫຍັງມາສຶກສາມາຫັ້ນນະ ແຕ່ວ່າຈິດມັນເປັນລັກສະນະນັ້ນ ມັນດີວ່າຊັ້ນເຖາະໄປ. ຄົນທີ່ພະຍົດຫັ້ນນະ ຄົນທີ່ພະຍົດນະ ມາຮອດນີ້ເຊົາພະຍົດໂລດ ມັນອ່ອນເດ້. ທ່ານວ່າຈິດໃຈແຂງກະດ້າງ ບໍ່ມີຮູ້ຫ້ອມທຳ ມາຮອດນີ້ອ່ອນຍວບໂລດແຫຼະ. ແລ້ວກະສອນຕົວເອງ ເພາະສິ່ງຕ່າງໆທີ່ເຮົາເຄີຍທຳມາບໍ່ດີຫັ້ນນະ ໂອ້ຍ ເສຍໃຈ ກູບໍ່ໜ້າທຳຈັ່ງຊີ້ເລີຍ ບໍ່ໜ້າເວົ້າຈັ່ງຊີ້ເລີຍກັບຜູ້ນັ້ນກັບຜູ້ນີ້. ແລ້ວກະຄິດເຫັນບຸນ ເຫັນຄຸນ ຄຸນຂອງຜູ້ມີພະຄຸນຕໍ່ເຮົາຫັ້ນນະ ຫຼັກໆຕັ້ງແຕ່ຄຸນຂອງພະພຸດທະເຈົ້າພຸ້ນແຫຼະ ແລ້ວກະຄຸນພໍ່ຄຸນແມ່ ຄຸນບິດາມານດາ ຄຸນຄູບາອາຈານ ບາດນີ້ຄິດເຫັນໄປເບິດເລີຍ ຄິດຮອດຄຸນຕົ້ນໄມ້ພຸ້ນໃດ໋ດຽວນີ້. ຄຸນຂີ້ດິນມັນກໍເປັນອີກບາດ ໂອ້ຍເນາະ ໄປເບິດເລີຍໄດ໋ບາດ ເອົ້າ ກວ້າງເລີຍ. ເຂົ້ານ້ຳໂພຊະນາອາຫານທີ່ເຂົາມາໃຫ້ ເຫັນເຂົາແລ້ວ ມັນນ້ຳຕາມັນຊິອອກຫັ້ນນະ ມັນປຶ້ມແບບເຂົາຄືດີແທ້ ນັ້ນເຫັນຄຸນໄປເບິດ. ໃນເມື່ອເຫັນຄຸນ ມັນຕ້ອງຢາກຕອບບຸນແທນຄຸນບາດນີ້ ຫຼັງຈາກມັນມາເຫັນໂທດ ເຫັນໂທດຂອງຕົນຫັ້ນແຫຼະ ທີ່ໄປທຳບໍ່ດີທຸກຢ່າງ ຢູ່ໃສໃດກໍຈຳມາເບິດເລີຍບາດນີ້. ເຫັນບໍ່ ປະມວນມາເລີຍ ເຫັນຄຸນເຫັນໂທດ ສອນຕົວເອງເລີຍບາດນີ້ ກູຊິບໍ່ເຮັດອີກ ກູຊິບໍ່ທຳອີກ ກູຊິເວົ້າອັນນີ້ໃຫ້ແມ່ໃຫ້ພໍ່ກູອີກບາດນີ້. ເຫັນບໍ່? ໂອ້ຍ ຢາກໄປຂໍຂະມາເພິ່ນເດ້ບາດນີ້. ຊິຮູ້ຈັກຮັກພະພຸດທະເຈົ້າ ຮັກພໍ່ຮັກແມ່ ຄູບາອາຈານ ຮັກບ້ານຮັກເມືອງ ຮູ້ຈັກຄຸນຄ່າເບິດເລີຍບາດນີ້. ປຸງໄດ້ບາດນີ້ ມາຮອດນີ້ ມັນສຸກແລ້ວ ປຸງແຕ່ແນວດີໆຫັ້ນແຫຼ້ວ ປຸງກັນກໍໄດ້ ບໍ່ເຮັດດອກແນວບໍ່ດີ ບໍ່ເຮັດ ບໍ່ປຸງໄປອີກ. ແຕ່ຊິໃຫ້ ຢາກໃຫ້ ອາຫານນີ້ນະ ຄິດມາກໆ ເພິ່ນຮູ້ບໍ່ທັນໄດ້ບາດນີ້ ເພິ່ນຮູ້ບໍ່ທັນສັງຂານ ອັນນັ້ນມັນເປັນພຽງຈິດສັງຂານເດ້. ສະມາທິເພິ່ນເລີ່ມຄາດເຄື່ອນ ເລີ່ມຄາດເຄື່ອນ ຈິດອະກຸສົນເກີດໄດ້ບາດນີ້ ເກີດຂຶ້ນ. ພໍຈິດອະກຸສົນເກີດຂຶ້ນ ມັນຟຸ້ງສ້ານ ບາດ ໂອ້ຍ ບາດຈັກແມ່ນອີ່ຫຍັງເລີຍ ອັນສຸກນີ້ຈັກຫາຍໄປທາງໃດເບິດເລີຍບາດ ທຸກບາດ ເອົາອີກແລ້ວບາດ ໃນພະທຸກບາດ ບໍ່ພໍໃຈ ຈັກຊິເອົາຈັ່ງໃດ ຫົນຫວຍໄປເບິດເລີຍບາດ. ແມ່ນຊັ້ນ ເພິ່ນວ່າເວລາມັນຄິດນະ ໃຫ້ຊອມເບິ່ງ ມີສະຕິ ຕັ້ງສະຕິໄວ້ດີໆ ມັນຊິຄິດໄປຈັ່ງໃດກໍຢ່າຫົວມັນ ຄິດດີກໍບໍ່ຕ້ອງໄປນຳຫົວມັນ ຄິດບໍ່ດີກໍບໍ່ຕ້ອງໄປນຳຫົວມັນ ໃຫ້ຊິຮູ້ຊື່ໆນີ້ນະ. ມັນຕັ້ງຢູ່ບໍ່ໄດ້ດອກ ມັນດັບ. ພະທຳທັງຫຼາຍເປັນອະນັດຕາ ສັບເພທຳມາອະນັດຕາ ສັບເພທຳມາອະນິດຈາ ທຳທັງຫຼາຍເປັນອະນັດຕາ ທຳທັງຫຼາຍບໍ່ທ່ຽງ. ຊອມເບິ່ງໂລດ ມັນຈະຮ້າຍນີ້ ມັນຊິຢູ່ໄດ້ບໍ່? ມັນຊິຮ້າຍຢູ່ບໍ່? ທັງສາມມື້ສາມຄືນຮ້າຍຢູ່ຫັ້ນ ໂອ້ຍ ມັນກໍຕາຍແລ້ວເວີຍ ຄັນມັນປານນັ້ນກໍໄດ້. ມັນເຊົາ ເມື່ອຍແຕ່ເຊົາເອງເວີຍ. ນີ້ ມັນຄິດປຶບຂຶ້ນ ໂອ້ ມັນຄິດດັບ ແລ້ວມັນກໍຄິດເລື່ອງໃໝ່ອີກ ກໍຮູ້ອີກ ມັນກໍດັບລົງອີກ. ມັນເປັນເອງ ມັນດັບເອງຕົວະ ນີ້ຊ້ຳ ໃຫ້ເຫັນ ເພິ່ນໃຫ້ເຫັນເປັນພະໄຕລັກ ເຫັນອະນິດຈັງ ທຸກຂັງ ອະນັດຕາ. ອະນິດຈັງຄືບໍ່ທ່ຽງ ເອົ້າ ຂຶ້ນມາອີກແລ້ວ ບໍ່ທ່ຽງດອກວ່າຊີ້ ດຽວມັນກໍດັບ ກໍດັບໄປ ດັບໄປ ຕົວໃໝ່ເກີດຂຶ້ນ. ມັນເປັນຫຍັງມັນຈຶ່ງດັບໄປ? ມັນທົນຢູ່ບໍ່ໄດ້ ເຂົ້າໃຈບໍ່? ເຊິ່ງເຮົາເອີ້ນວ່າທຸກຫັ້ນເດ້. ທຸກນະບໍ່ໝາຍຄວາມວ່າ ໂອ້ຍ ທຸກຈິດທຸກໃຈ ມັນບໍ່ໝາຍເຖິງຊີ້. ທຸກຂະສະພາວະມັນໝາຍເຖິງຄວາມທົນຢູ່ບໍ່ໄດ້ຫັ້ນນະ. ທົນຢູ່ບໍ່ໄດ້ ຕັ້ງຢູ່ບໍ່ໄດ້ ແມ້ແຕ່ສາລາຫຼັງນີ້ມັນກໍທຸກ ແມ່ນຫຍັງລະ ມັນທົນຢູ່ບໍ່ໄດ້ ມັນເລີ່ມມີການແປປວນແລ້ວນີ້ ຈັກໜ້ອຍໜັກເຂົ້າກໍເລີ່ມກົງເລີ່ມເອັນ ຈັກໜ້ອຍກໍເລີ່ມຂຶ້ນສະໜິມ ເລີ່ມຕາມເຫດແລະປັດໄຈ. ແມ້ແຕ່ໂລກທັງໃບນີ້ນະ ມັນກໍຍັງທົນຢູ່ບໍ່ໄດ້ແລ້ວຫັ້ນນະ ເພາະຫຍັງລະ ມັນບໍ່ທ່ຽງ ຫຍັງວະ ມັນທຸກ ທຸກຂະມະ ທົນຢູ່ບໍ່ໄດ້ ໃນທີ່ສຸດກະແຕກດັບ ເພິ່ນເອີ້ນອະນັດຕາ ບໍ່ມີຕົວຕົນ ເຂົ້າໃຈບໍ່? ມັນກໍເປັນຈັ່ງຊີ້ຂອງມັນ ດ້ວຍເຫດແລະປັດໄຈ ເຮົາກໍເຂົ້າໄປເປັນເຈົ້າຂອງມັນບາດນີ້. ນັ້ນແຫຼະ ເຫັນຈັ່ງຊີ້ແຫຼະ ເຫັນນີ້ກໍບໍ່ທ່ຽງ ນີ້ເກີດຂຶ້ນ ແລ້ວກໍຫາຍໄປ ກໍຕົວໃໝ່ຂຶ້ນມາແທນ ກໍຮູ້ອີກ ຄິດປຸບກໍຮູ້ປັບ ອີ່ຫຍັງເກີດຂຶ້ນກໍຮູ້ ຮູ້ຊື່ໆ ຮູ້ຢູ່ໃນໃສລະ? ຮູບ ເວທະນາ ສັນຍາ ສັງຂານ ວິນຍານ ຢູ່ໃນນີ້ແຫຼະ ໃນຂັນຫ້ານີ້ແຫຼະ ຮ່າງກາຍກວ້າງສອກຍາວວາ ໜາຄືບ ຈຶ່ງມີສັນຍາແລະໃຈ ຮູ້ຢູ່ນີ້. ຕໍ່ນັ້ນ ຫຼັງຈາກຫັ້ນ ຄວາມສະຫງົບມັນໄປຕາມມາເອງເດ້ ບໍ່ຕ້ອງຫວັງຄວາມສະຫງົບດອກ ມັນກໍມາເອງ. ອັນນີ້ເຮົາກໍໄດ້ເຮັດຫຍັງປຶບຂຶ້ນ ໂອ້ຍ ຍັງບໍ່ໄດ້ມີຊິສະຫງົບວະ ນັ່ງໄປຄິດໄປຂຶ້ນມາ ພົ້ນຟຸ້ງຊ່ານ ມັນຮ້ອນເບິດເລີຍ ກະຕົນກະໂຕ ອຸກອັງສັງຂະຍາ. ສັງເກດເບິ່ງເຈົ້າຂອງຢູ່ບໍ່? ແຕ່ລະມື້ຫັ້ນນະ ມັນຟຸ້ງຊ່ານ ຮ້ອນ ບໍ່ພໍໃຈ ນີ້ໆໆ ນັ່ງຢູ່ ໂອ້ຍ ເວົ້າດົນແທ້ ຫາທາງແລ້ວບາດນີ້ ຈິດມັນປັ່ນປ່ວນແປປວນຫາທາງ ໂອ້ຍ ເອົາໄວ້ ມັນຄິດ ມັນຄິດ ມັນປຸງ ເດ້ ຄັນຊອມເບິ່ງຊື່ໆ ແນ່ ບໍ່ພໍໃຈເຂົາແລ້ວ ດັບ ມາເກີດຂຶ້ນອີກ ຕອນນັ້ນໄປພໍໃຈ ເອົາ ພໍໃຈເຮີ້ຍ ແລ້ວດັບອີກ ຄວາມພໍໃຈກັນ ນັ້ນແຫຼະ ພໍໃຈເກີດຂຶ້ນ ກໍຢ່າໄປອອນຊອນຫົວມັນ ບໍ່ພໍໃຈເກີດຂຶ້ນ ກໍຢ່າໄປອອນຊອນຫົວມັນ ຢ່າໄປສົນຫົວມັນ ໄດ້ເບິ່ງມັນ ດັບເກີດ ດັບເກີດ ດັບ ຈະເຫັນທຸກສິ່ງຢ່າງເປັນທຳມະດາໄປເບິດໄດ້ບາດນີ້ ເຫັນຢູ່ຈັ່ງຊີ້ ຈິດມັນກໍຊິຄ່ອຍຖອນ ເທົ່ານັ້ນລະເກີດນິບພິທາວິລາຄາ ເຫັນຄວາມບໍ່ທ່ຽງແຫຼະ ອີ່ຫຍັງເກີດຂຶ້ນກໍບໍ່ທ່ຽງ ຊິພາສາອີ່ຫຍັງ ໂຕເຮົາສ່ຳນີ້ຫັ້ນນະ ໂລກທັງໂລກມັນກໍຍັງບໍ່ທ່ຽງຫັ້ນນະ ໜ້ອຍມັນກໍແຕກດັບໄປ ຊິເອົາອີ່ຫຍັງກັບມັນຫັ້ນນະ. ນີ້ ພໍມັນຖອນອອກຊີ້ ມັນຊິຈາງຄາຍ ເພິ່ນວ່າ ນິບພິທາວິລາຄາ ຈາງຄາຍ. ຕໍ່ມາກໍເຫັນນິໂລທາ ເຫັນຄວາມດັບໄປ ຫຍັງເກີດຂຶ້ນກໍຕັ້ງຢູ່ແລ້ວກໍດັບໄປ ຂອງຮູບຂອງນາມ ຂອງອາລົມຕ່າງໆຫັ້ນນະ ເຂົ້າໃຈ. ແລ້ວມັນກໍຖອນ ບໍ່ເອົາ ແລ້ວມັນສະຫຼັດ ມັນສະຫຼັດ ເອົາບໍ່ອັນນີ້ນະ ກໍແກວ່ງຫົວ ເອົາໄປຈັ່ງໃດກໍຕາຍຫັ້ນນະ ສົມມຸດວ່າ ມັນກໍຊິສົມມຸດອີກ ເຂົາຈ້າງເຮົາໄປເຂົ້າສາສະໜາ ນຳສາສະໜາ ຂ້ອຍດີຈັ່ງຊັ້ນຈັ່ງຊີ້ ຂ້ອຍຊິໃຫ້ເງິນເດືອນເທົ່ານັ້ນເທົ່ານີ້ ໃຫ້ເຈົ້າຢູ່ສະບາຍ ຍົກລູກສາວໃຫ້ພ້ອມ ຊິເອົາບໍ່? ລວຍພ້ອມ ບໍ່ ມັນຈັກຊິເອົາໄປຫຍັງ ເຮົາກໍຕາຍຫັ້ນນະ ມີແຕ່ທຸກທັງນັ້ນແຫຼະ ກອງທຸກທັງນັ້ນ ມັນຊິສະຫຼັດ ເຂົ້າໃຈບໍ່? ນັ້ນແຫຼະ ຕາມເຫັນ ແຕ່ວ່າໃຫ້ຕັ້ງໃຈລອງເຮັດເບິ່ງ ບາງຄົນອາດຊິຖືກຈັ່ງຊີ້ ບໍ່ຕ້ອງເອົາຄວາມສະຫງົບ ນັ່ງສະມາທິນີ້ຄືກັນ ບໍ່ຈຳເປັນວ່າຊິຫຼັບຕາ ເອົາຄວາມທີ່ມັນສະດວກຫັ້ນນະ ບາງຄົນນີ້ຫຼັບຕາຫັ້ນຖືກສະບາຍ ມັນບໍ່ເຫັນຫຍັງແລ້ວມັນກະງ່າຍ ແຕ່ບາງຄົນຫັ້ນຫຼັບຕາຮ້ອນອອກຮ້ອນອອກລົນ ຄິດຫຼາຍແທ້ກະດອກ ສັງເກດໄວ້ ຫຼັບຕານີ້ຄິດໄກ ມືນຕາຄິດໃກ້ ແຕ່ບາງຄົນມືນຕາບໍ່ຖືກ ແຕ່ມັນເຫັນແລ້ວມັນຈິດມັນ ໂອ້ ຈັກມັນຈັ່ງໃດຫັ້ນນະ ເອົ້າ ຫຼັບໄວ້ ບໍ່ເຫັນແຄ່ແນ່ ຈັ່ງຊີ້ນະ ກໍມີ. ພະເຈົ້າເພິ່ນບອກວ່າ ພິກສຸທັງຫຼາຍ ນັ່ງຫຼັບຕາເດີ ເພິ່ນບໍ່ໄດ້ວ່າເດ້ ເພິ່ນວ່ານັ່ງມືນຕາເດີ ເພິ່ນກໍບໍ່ໄດ້ວ່າ ເພິ່ນມີແຕ່ບອກວ່າ ຜູກຂາເຂົ້າມາໂດຍຮອບ ອຸຊຸງກະຍັງ ປະນິທາ ປະລິມຸກຂັງສະຕິງ ອຸປະທະເປ ຕັ້ງຄູ່ຂາເຂົ້າມາໂດຍຮອບ ຕັ້ງກາຍໃຫ້ຕົງ ດຳລົງສະຕິໃຫ້ໝັ້ນ ບໍ່ໄດ້ວ່ານັ່ງຫຼັບຕາຊ້ຳແມ່ນບໍ່? ເຫັນບໍ່? ຄືເຮົາປັບເອົາວ່າ ເຮົານີ້ເໝາະຈັ່ງໃດຫັ້ນນະ. ສັງເກດເບິ່ງພວກທ່ານນັ່ງ ມີແຕ່ຢາກຫຼັງຄົດກອງຈ່ອງແຈ່ງໆເນາະ. ອາຈານວ່າພວກເຈົ້າບໍ່ມີສະຕິເດ້ ໄປແລ້ວ. ບາງຄົນນີ້ເຊີນຢູ່ວ່າແມ່ນເຄື່ອງບິນຊິລົງ ຫົວເພິ່ນເຊີນແລ້ວ ແລ້ວເຂົາກໍໂຍກຢູ່ ຈັກໃຜສອນເພິ່ນ ຕັ້ງແຕ່ວ່າແມ່ນອັນໄກ່ຕາຍພາກ ຈັ່ງຊີ້ ໂອ້ຍວ່າ ມັນຂາດສະຕິຫັ້ນນະ. ບາງຄົນວ່າກຶບຈັ່ງຊີ້ ວ່າແມ່ນສວບເມົາ ບາງຄົນກໍກຶບໄປທາງໜ້າ. ສັງເກດຢູ່ບໍ່? ສົມມຸດຫາຍໃຈເຂົ້າ ສຸດຫາຍໃຈແລ້ວ ມັນຊິແງ່ນແຕ່ງໄປທາງຫຼັງ. ຫາຍໃຈເຂົ້າ ມັນຫາຍໃຈອອກ ສຸດ ມັນຊິໄປທາງໜ້າ ບາດນີ້ມັນຊິກັບໄປນັ້ນນະ. ບາງເທື່ອມັນກາງ ມັນມາຮອດສ່ວນກາງ ລົມເຂົ້າມາກາງໆ ມັນຊິໄປທາງຂ້າງ ບາດນີ້ມັນຊິເປັນຈັ່ງຊັ້ນແຫຼະ. ຖ້າມີສະຕິ ມັນຊິຮູ້ ຮູ້ວ່າມັນລົງມັນຂຶ້ນນະ ມັນໂຍບລົງ ເຮົາກໍຮູ້ ເຮົາກໍຢືດຂຶ້ນ ມີສະຕິຮູ້ຢູ່. ເບິ່ງຊື່ໆນີ້ແຫຼະ ບໍ່ຕ້ອງອີ່ຫຍັງມັນດອກ ຮູ້ຊື່ໆ. ພໍຮູ້ຫຼາຍຂຶ້ນ ຮູ້ຖີ່ຂຶ້ນ ຖີ່ຂຶ້ນ ຖີ່ຂຶ້ນ ບາດນີ້ທຸກສິ່ງທຸກຢ່າງມັນຊິໂອບນຳຕົນນຳໂຕຂອງເຮົາໄດ໋. ຄືມີໃຍແມງມຸມມາຫຸ້ມມາຫໍ່ໄດ໋ ເຫັນໄດ໋. ບາງເທື່ອກໍມີໂຕນ້ອຍໆໄຕ່ໃນຫົວນີ້ ຍິບໆໆໆ ຈັ່ງ ອັນນັ້ນລອງເບິ່ງເດີ ຂ້ານ້ອຍ ລອງເຮັດເບິ່ງ ມືນຕາກໍໄດ້. ແຕ່ວ່າເບື້ອງຕົ້ນນະ ໃຫ້ເຮັດໃຫ້ມັນຖືກ ຄືໃຫ້ຫາຍໃຈຍາວໆສາກ່ອນ ຢ່າຂີ້ຄ້ານ. ນັ່ງທຳອິດ ມືນຕາກໍໄດ້ ແລ້ວແຕ່ເຮົາສະດວກ ແລ້ວແຕ່ມັນເຂົ້າກັບເຮົາ ເໝາະກັບເຮົາຫັ້ນນະ ຖືກກັບຈະລິດເຮົາ. ເມື່ອບໍ່ຖືກເຮົາກໍຫຼັບຕາ ຫາຍໃຈເຂົ້າຍາວໆໂລດ. ໃຫ້ມັນປຸ້ງອົງລົງຢູ່ທ້ອງນີ້ນະ ຫາຍໃຈເຂົ້າຍາວໆ ຍາວໆ ແລ້ວຈຶ່ງລົມໄວ້. ກູຊິບໍ່ໃຫ້ຫົວມຶງອອກ ມຶງຄິດໂລດ ມຶງຄິດ ກູຊິບໍ່ຫັນໃຈນີ້ ມຶງຄິດດູຄິດ ມັນຢຸດຈຶກໂລດແນວຄິດນະ. ຟັງເບິ່ງ ມັນມີຫຍັງເກີດຂຶ້ນ? ບໍ່ມີຫຍັງ. ປ່ອຍລົມອອກ ຄ່ອຍໆໄດ໋ ຄ່ອຍປ່ອຍລົມ ຄືປ່ອຍວານລົມລົດຫັ້ນແຫຼະ. ປ່ອຍອອກ ປ່ອຍອອກກໍຊອມເບິ່ງອີກ. ຄັນມັນຄິດຢູ່ໃນຂະນະທີ່ປ່ອຍອອກ ຢຸດຈຶກ ກູບໍ່ໃຫ້ມັນອອກ ກູຊິຊອມເບິ່ງ ມັນເຊົາ ມັນເຊົາ ປ່ອຍອອກອີກ ປ່ອຍອອກສຸດ ລົມສຸດ ລັອກກັກຈຶ່ງໄວ້. ມຶງຄິດແມ້ ກູຊິບໍ່ໃຫ້ມຶງຫາຍໃຈ ແໜ້ນເລີຍລະລົມເນາະ ລົມມັນບີບເດ້ເນາະ. ຫູອື້ພຸ້ນແຫຼະ. ອ້າວ ປ່ອຍອອກ ປ່ອຍອອກ ດັນໄວ້ອີກ ເຮັດນັ້ນນະ. ຄັນເຮົາບໍ່ດັນຫັ້ນ ພັດບໍ່ມີກຳລັງໃດ໋. ສັງເກດໄໝ ເຮັດລົມຍາວນີ້ເມື່ອຍເດ້ ມັນບໍ່ຢາກມີກຳລັງ. ແຕ່ພໍເຮົາຈຶ່ງໄວ້ນີ້ ມັນດີແນວໜຶ່ງ ຈຶ່ງໄວ້. ສົມມຸດລົມເຂົ້າ ເອົາ ລົມເຂົ້າສຸດແລ້ວ ເຮົາຈຶ່ງໄວ້ ມັນຊິດັນລົງລຸ່ມນີ້ ດັນລົມຫັ້ນນະ ດັນ ມັນຊິບໍ່ປວດເດ້ ຕໍ່ໄປຂາແຂ້ງນີ້ ເຂົ້າໃຈບໍ່? ເພາະລົມເລືອດມັນດັນເຂົ້າໄປເດ້. ຫຼັງຈາກຫັ້ນ ປ່ອຍອອກ ປ່ອຍອອກສຸດ ບໍ່ຫັນໃຈເຂົ້າ ມັນກໍຊິດັນຂຶ້ນມາເທິງໆອີກບາດນີ້. ເຮົາຊິນັ່ງຕົງແລ້ວ ຄັນຜູ້ໃດຫຼິ້ນລົມຍາວໆນີ້ ຊິນັ່ງຕົງ ຊິບໍ່ຫຼັງຄົດດອກ. ກາຍຂອງເຮົານີ້ຊິຮ້ອນ. ແນວຄິດມັນຊວນກັນໜີເບິດ. ພໍລົມຍາວແລ້ວ ແກ່ລົມສັ້ນ. ລົມຍາວກໍບໍ່ມີປະມານດອກ ບໍ່ຕ້ອງວ່າເທົ່າໃດເທົ່ານັ້ນເທົ່ານີ້ດອກ. ເຮັດຈົນວ່າເຕັມທີ່ແລ້ວ ມັນເມື່ອຍແລ້ວນະ ທົນບໍ່ໄຫວແລ້ວ ປ່ຽນ ເປັນເອົາລົມສັ້ນ. ລົມສັ້ນກໍເຮັດຄືໝາເຊົາແດດນີ້ ເຮັດບໍ່ເປັນ ວ່າລົມສັ້ນຊື່ໆ ເຮັດຈັ່ງຊີ້ແຫຼະ ເຮັດແລ້ວເບິ່ງ ຈືດຈາດ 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 ຫູມັນກໍຊິອື້ເຂົາເລີຍບາດນີ້. ມັນຊິໄປຄິດອີ່ສັງບາດນີ້ ມັນວຸ່ນວັ່ນວຸ່ນວັ່ນຢູ່ໃນໂຕເຮົາ ຈັ່ງຊີ້ນະ. ເອົາຈົນເມື່ອຍພຸ້ນແຫຼະ. ໂອ້ ເມື່ອຍ ບໍ່ພໍດີ ຮ້ອນເຫຼືອທົນແລ້ວ. ເອົາ ບາດນີ້ມາຮອດໂຕທີສາມບາດນີ້ ໂຕທີສາມບໍ່ເຮັດຫຍັງ ໃຫ້ມັນເປັນເອງ. ເວົ້າພາສາບ້ານເຮົາ ສັງເກດເບິ່ງ ຊອມເບິ່ງຊື່ໆ ບໍ່ເຮັດຫຍັງ. ແລ້ວພະພຸດທະເຈົ້າກໍ ສັບພະກາຍະປະຕິສັງເວທີ ອັດສະປັດສະສິສາມິຕິສິກຂະຕິ ຮູ້ພ້ອມສະເພາະເຊິ່ງກາຍທັງປວງ. ກາຍທັງປວງຄືກາຍໃນກໍຄືລົມ ກາຍນອກກໍຄືກາຍຫຍາບໆນີ້ ຮູ້ພ້ອມສະເພາະ. ຊອມເບິ່ງບາດ ມັນຊິເກີດຫຍັງບາດ ມັນກໍ ເພາະວ່າມັນຍາວກັບມັນສັ້ນ ມັນຊິດຶງໃຫ້ພໍດີ ມັນທົດລອບລົງມາຫັ້ນນະ. ມັນເໝາະສົມແທ້ເດ້ ອັນລົມນີ້ຖືກກັບທຸກຈະລິດແຫຼະ ອາຈານວ່າ. ຄົນປ່ວຍ ຄົນເຖົ້າ ຄົນແກ່ ເດັກນ້ອຍ ຖືກເບິດ. ໂຍມກໍດີ ເພາະມັນຫາຍໃຈຢູ່ຕະຫຼອດການຫັ້ນເດ້ ເບິ່ງມັນເລີຍ. ລົມຫາຍໃຈມັນກໍເປັນກາຍ. ພະພຸດທະເຈົ້າເພິ່ນວ່າ ກາຍັນຍັດຕະນະຫັງ ອັດສາສະປັດສາສັງ ເພິ່ນວ່າລົມຫາຍໃຈນີ້ເປັນກາຍໃນກາຍທັງຫຼາຍ ເຫັນບໍ່? ລົມຫາຍໃຈນີ້ເປັນກາຍສັງຂານ ອາລົມນີ້ນະ ທຳໃຫ້ກາຍຊຸມອື່ນມັນປຸງແຕ່ງກາຍເດ້ ເຂົ້າໃຈ? ກາຍນອກ ກາຍຫຍາບໆ ກາຍລົມ ກາຍລະອຽດເຂົ້າໄປຫັ້ນນະ. ສັງເກດເບິ່ງ ມັນຊິຍຸກໆຍັກໆເດ້ບາດນີ້ ເພາະມັນຍາວ ມັນສັ້ນ ມັນທົດລົງມາ ມັນສະເໝັນໄປເບິດໂລດແຫຼະກາຍ. ແຕ່ມັນສະຫງົບໄວເດ້ ຄັນເຮັດໃຫ້ມັນຍາວດົນໆ ເຮັດໃຫ້ດົນໆ ມັນຊິສະຫງົບໄວ. ພໍນັ່ງນິ່ງໆ ໄດ້ບາດມາຮອດຕອນນັ່ງນິ່ງໆ ຊອມເບິ່ງ ບໍ່ຕ້ອງເຮັດຫຍັງ ມັນຊິເປັນຫຍັງກະຢ່າ ມັນເຂົ້າຍາວອອກຍາວ ມັນຊິປັບສັ້ນເຂົ້າສັ້ນເຂົ້າ ລາງເທື່ອມັນກະ ມັນຊິສະອືນ ພໍມັນເລີ່ມລະງັບລົງ ມັນກະກະຕຸກໂລດແລ້ວ ນຳກາຍເຮົາ ເລີ່ມແລ້ວບາດ ເລີ່ມລະງັບລົງອີກ ນີ້ກໍມີສັດມາໄຕ່ນຳໜ້ານຳຕາແລ້ວບາດນີ້ ຄັນນຳຫູນຳໜ້ານຳຕາ ນຳຫູດັງ ຍອກໆ ແຍກໆ ແລ້ວບາດນີ້ ເອົາລະບາດນີ້ ຖ້າເຮົາໄປສົນໃຈແຮງ ຄັນຕື່ມບາດ ຄັນຈົນອົດບໍ່ໄດ້ ເອົາແລ້ວ ຍຸບເບິ່ງພຸ້ນແຫຼະ ຍຸບຫັ້ນຍຸບນີ້ ເຂົາບໍ່ມີຫຍັງດອກ ເພາະວ່າລົມມັນເລີ່ມລະງັບ ນຳເສັ້ນເລືອດຝອຍຕ່າງໆ ມັນເປັນຕົວນິວອນແລ້ວ ມາກັ້ນເຮົາແລ້ວລະບາດນີ້ ນອກຈາກຄິດມັນອີ່ຫຍັງຈັ່ງຊັ້ນຈັ່ງຊີ້ ສົງໄສຫັ້ນນະ. ແຕ່ກ່ອນພະອາຈານເປັນແລ້ວ ຈອບນະ ຈອບຊິຍຸບປຶບ ເອົາຫົວມັນນະ ຊິເດັດຫົວມັນເບິ່ງ ມັນຄືມາໂພດແທ້ ມາເຂົ້າດັງກູເດ້. ເອີ ເຮັດຈັ່ງໃດກໍບໍ່ໄດ້ ເບິ່ງບາດນີ້ ເອົາແວ່ນມາຕັ້ງຈຶກທາງໜ້າໃກ້ໆ ມຶງມາໂລດ ວ່າກູຊິຊອມ ພໍມັນຄັນແລ້ວຄ່ອຍໆ ຫຼີຕາ ມັນຊິມີຕາຍ ມັນອີ່ສັງເດ້ ມັນບໍ່ມີຫຍັງ. ເອ ມັນເປັນແນວວ່າ ແຕ່ພໍເຮົາບໍ່ສົນໃຈບາດ ມັນກໍຫາຍໄປ ຫາຍໄປແລ້ວຢາກຫຼັບເດ້ບາດ ມັນດີບໍ່ດີຫຼັບໄປເລີຍໂລດ. ຖ້າເຮົາເຮັດລົມຍາວໄດ້ຫຼາຍໆ ລົມສັ້ນຫຼາຍໆ ຫຼັບເລີຍ. ເພາະສະນັ້ນ ພໍມາຮອດນີ້ເນາະ ດຶງເລີຍ ດຶງລົມເລີຍ ດຶງລົມໃໝ່ຄືນອີກ ສາວຫາຍໃຈຍາວໆ ອີກຈັກສາມຄັ້ງ ເຂົ້າຍາວອອກຍາວ ປ່ອຍບາດນີ້ ພະອາຈານວ່າ ປັດສຳພະຍັງ ກາຍະສັງຂາລັງ ອາສາປັດສາສິສາມິຕິສິກຂະຕິ ທຳໃຫ້ກາຍສັງຂານລະງັບ ເຮັດໃຫ້ລົມລະງັບລົງ ລະງັບລົງ ຈົນມັນເບິດ. ຈົນເບິດພຸ້ນແຫຼະ ລົມມັນເບິດໄດ້ເດ້ຂະນ້ອຍ ມັນລະງັບລົງນີ້ ບໍ່ຫັນໃຈ. ອາຈານເປັນຈົນໂດນໆ ເພິ່ນມາຈອບເບິ່ງ ມາຈອບເບິ່ງລົມ ມັນບໍ່ຫັນໃຈເດ້ຊະ ຊື່ໆ ໂດນມັນກໍຈິກມາ ເຊົາ ຈັກເບິ່ງອີກ ເບິ່ງໄປກໍມັນກໍບໍ່ຫັນໃຈຫັ້ນນະ. ຫັນໃຈ ກາຍມັນເຢັນເດ້ບາດນີ້ ເພິ່ນວ່າ ເຢັນ ເຢັນລົງໄປເລື້ອຍໆເດ້. ຖ້າຢາກໃຫ້ກາຍຮ້ອນກໍສູບລົມຍາວ ລົມນີ້ແຫຼະມັນເຮັດໃຫ້ຮ້ອນ. ເຮົາເຮັດເປົ່າໄຟນະ ມັນຊິຮ້ອນໂລດເດ້ ລຸກໂພງຂຶ້ນເດ້ ເປົ່າໄຟ ໄຟມັນກະເຊົາລົງ ເຊົາລົງ. ກາຍເຮົາຄືກັນ ຜູ້ໃດນັ່ງຕິ່ງບະລຶມບະລຶມແຮງກໍຮ້ອນ ທຸລົນທຸລາຍເລີຍ. ນັ່ງຢູ່ຊື່ໆ ນິ່ງໆ ມັນຊິເຢັນ. ແຕ່ກ່ອນ ມີປີກ່ອນມັນຮ້ອນ ຮ້ອນແຮງອີ່ຫຼີ ຢູ່ຍາກ ຢ້ານເຂົ້າໄປໃນກຸດ ປິດປະຕູໄວ້ເບິດ. ມັນຊິຮ້ອນຈັ່ງໃດ ພັດລົມກໍບໍ່ເປີດ ນອນຢູ່ບໍ່ຕິ່ງ ຮ້ອນມັນຈະມີເກີນ ແລ້ວມັນກໍເຢັນເວີຍ. ມັນຮ້ອນຢູ່ອາກາດນະ ແຕ່ກາຍເຮົາມັນຫາກເຢັນ ຢູ່ໃນທ່າມກາງຄວາມຮ້ອນນະ ມັນເຢັນໆຢູ່ ແຕ່ວ່ານັ້ນ ອັນຮູ້ວິທີລະງັບລົມ ມັນຊິເຢັນ. ພໍລົມເບິດຈິງໆຫັ້ນນະ ບໍ່ຫັນໃຈ ມັນບໍ່ຕາຍດອກ. ບາງຄົນລະ ມັນບໍ່ຫັນໃຈ ມັນຊິບໍ່ຕາຍ. ມັນຕາຍ ເຫັນຕາຍແນ່ ຕາຍນັ່ງສະມາທິນີ້. ລາງເທື່ອລາງຄົນກໍຄືໃຈຊິຂາດອີກ ຈັ່ງໃດຫັ້ນນະ ກໍເປັນອີກຫັ້ນນະ. ມັນບໍ່ຂາດດອກ ໃຫ້ມັນຂາດແນ່ ຢູ່ຊື່ໆກໍຊິໃຈຂາດ ໄປນັ່ງຢູ່ຊື່ໆກໍໄດ້ ມັນຂາດຊະຕິ. ເພາະມັນເປັນຈັ່ງຊີ້ນານໆເນາະ ນີ້ມັນດົນໆຈັ່ງແງບມາ ດົນໆມັນກໍຈິກມາອີກ ດົນໄປອີ່ຫຼີບາດນີ້ ກາຍເຢັນ ບັດເຢັນ ເຢັນອອກມາ ຢາກຄືອັນນ້ຳແຂງເຮົາໃສ່ໃນຂວດໂຫຼນະ ມັນຊິເປັນອາຍອອກມາອ້ອມຂວດຫັ້ນເດ້ ອາຍເຢັນຫັ້ນນະ ເຂົາເຈົ້າວ່າ ນັ່ງຫຼັບຕາຈັ່ງຊີ້ ມັນຄືເປັນໝອກເປັນຄວັນ ຄືອາຍຝົນຫຍັງ ຈັກຊິວ່າໃດເນາະ. ມັນເປັນແນວນັ້ນແຫຼະ ມັນເປັນອາຍຫຸ້ມໂຕເຮົາເບິດ ຫຸ້ມຫໍ່ຫຸ້ມເບິດນີ້ ອາຍນ້ຳຫັ້ນນະ ຄືຈັກລັກສະນະນັ້ນແຫຼະ. ເປັນໝອກເປັນຄວັນອ້ອມ ນັ່ງເຢັນ ມັນເຢັນ ຄາງສັ່ນແກັບໆໆໆໆ ພຸ້ນເດ້. ເຮົາມືນຕາມາ ມັນກໍບໍ່ໄດ້ມີອາຍຊຸມນັ້ນ ແຕ່ວ່າມັນ ໃນຕາຂອງເຮົາມັນມອງໄປ ມັນເປັນປະກາຍ ມັນເຢັນຮອບເບິດຫັ້ນນະ. ອັນແດດເຕັງປ່ຽງໆນີ້ ແດດແຮງໆນີ້ ມັນຄືເດືອນແຈ້ງ ຄວາມຮູ້ສຶກຂອງເຮົາຫັ້ນນະ. ແຕ່ຜູ້ອື່ນມັນກໍຮ້ອນແລ້ວ ມັນກໍແດດແລ້ວເຮີ້ຍ ແຕ່ເຮົານະ ມັນຄືເດືອນແຈ້ງ ນວນໆອ່ອນ ນັ່ງຕາກແດດນີ້ເບິດມື້ ມັນກໍບໍ່ໄດ້ຮ້ອນໄດ້ຫຍັງ. ປົກກະຕິເຮົາບໍ່ເປັນຫຍັງ ເຮົາມານັ່ງຕາກແດດ ມັນໄໝ້ຫົວເຈົ້າໂລດແຫຼະ ແດດນັ້ນນະ. ມາເປັນສະພາວະຈັ່ງຊີ້ ລົມເບິດ ມັນກາຍເຢັນ ມັນບໍ່ໄດ້ຮ້ອນເດ້ຂ້ານ້ອຍ. ຕໍ່ໃຫ້ຈັບໄຟມັນກໍຍັງບໍ່ຮ້ອນ. ມັນເປັນໄດ້ ແຕ່ເຮົາ ອາຈານເຮົາບໍ່ໄດ້ໄປຈັບ. ບາງຄົນຂວາງເດ້ ເພິ່ນເກີດ ແຕ່ວ່າໄປຫາຈັບແຫຍ່ໄຟຫຼິ້ນ ແຕ່ມັນບໍ່ໄດ້ໄໝ້ເດີ ບໍ່ໄດ້ຊັອດ ບໍ່ໄດ້ຫຍັງເດ້. ແຕ່ຢ່າລືມເດ້ ມັນຄາຍອອກແລ້ວຕາຍມັບເດ້. ມັນຊິໄປຫາເລື່ອງກັບໄຟເວີຍ. ມັນຫຼາຍຄົນຈັບໄຟກໍ ມັນກໍບໍ່ຮ້ອນຫັ້ນນະ. ມັນບໍ່ໄດ້ແປກເດ້ ອັນສິ່ງພວກນີ້ຫັ້ນນະ. ເພິ່ນກຳມະຖານ ເພິ່ນບໍ່ຮູ້ເລື່ອງ ເພິ່ນວ່າໄຟກໍບໍ່ຊັອດ ເພິ່ນໄປຫາຈັບໄຟຫຼິ້ນເສີຍ. ບໍ່ແມ່ນ ມັນເຢັນໜ້ອຍ ບໍ່ຮູ້ເລື່ອງແຕ່ກີ້. ອັນນີ້ບໍ່ ພະເຈົ້າວ່າ ອະເສຈະນະໂກ ເຢັນ ແສນຈະເຢັນຫັ້ນນະ ເຢັນໃນຂະໝອງ. ບາງຄົນນີ້ເຢັນດົນ ໄດ້ຕຸ້ມຜ້າໄວ້ພຸ້ນແຫຼະ. ສ່ວນຫຼາຍມັນຈະເຢັນແຮງຢູ່ໃນນີ້ ແຕ່ວ່າອາຈານເປັນເຢັນເບິດເລີຍ. ທຸກຂຸມຂົນ ທຸກຮ່າງກາຍ ອະນູ ແຕ່ກະດູກກະດ້ຽວມາ ເຢັນ. ໂອ້ ຄັນວ່າເຢັນມາຮອດນີ້ນະ ບັກຫຳນ້ອຍເພິ່ນຫົດເບິດ ເສັດ ຕາຍແລ້ວບໍ່ບາດນີ້ ເພິ່ນວ່າຊິຍ່ຽວຍັງໄດ້ລາກອອກມາອີກແລ້ວ ມັນຢູ່ໃສ ເພິ່ນວ່າ. ແຕ່ມັນບໍ່ໄດ້ຕາຍໄດ໋ຫັ້ນນະ ມັນຫຼົບ. ລະວັງມັນຊິຍືດຄໍອອກມາສ່ອງເບິ່ງອີກ. ໂອ້ ໂອ້ ເພິ່ນວ່າ ມັນຊິງາມຄົນໃໝ່ອີກເດ້ ບໍ່ແລ້ວຫັ້ນນະ. ມັນຂຶ້ນມາບັດທີຫຼັງ ມັນຊິແສບເດ້ບາດນີ້ ມັນຊິອອກຮ້ອນອອກລົນແສບເດ້ບາດນີ້. ວ່າຊັ້ນ ປະຕິບັດມາຮອດນີ້ນະ ຍຸງກໍບໍ່ຄົບເດ້ຂະນ້ອຍ ຍຸງກໍບໍ່ຄົບ. ງູນີ້ແລ້ວແລ້ວ ຈົກປາກມັນກໍບໍ່ຄົບເດ້ ມາຮອດນີ້ນະ ແລ້ວຊາດ ງູເຫົ່າງູສາຫຍັງກໍແລ້ວແຕ່. ເຢັນໝົດໝູ່ນີ້ ມັນກໍບໍ່ ເພິ່ນບໍ່ມາໄຕ່. ບາງເທື່ອເພິ່ນບໍ່ຮູ້ເດ້ ກຳມະຖານຜີບ້າ ເພິ່ນວ່າເທວະດາຊ່ອຍໄລ່ມົດໜີ ເພິ່ນວ່າ. ບາງຄົນວ່າ ນັ່ງຢູ່ວ່າເທວະດາເຮັດຝົນນ້ອຍຕົກໃສ່ ເພິ່ນວ່າຊັ້ນເດ້. ມັນບໍ່ໄດ້ແມ່ນເດ້ ມັນເປັນສະພາວະມັນຊື່ໆ ເຂົ້າໃຈບໍ່? ນັ້ນແຫຼະ ມັນເປັນ ພະອາຈານເປັນຢູ່ຫັ້ນ 3 ມື້ 4 ມື້ ທີ່ເປັນຢູ່ນັ້ນນີ້ນະ ຖ້າຈຳບໍ່ຜິດນະ. ເອີ ຍ່າງຂ້າມທົ່ງໄປ ສັ່ນແກັບໆໆໆ ໄປນັ່ງໃນຊຸດໜາວ ມັນເຢັນ. ນ້ຳກໍບໍ່ປັກຕີນເລີຍ ມາຮອດນີ້ມາ ມັນອ່ອນໄປເບິດເລີຍ ຕີນນະ ກະດູກກະດ້ຽວ ຄືບໍ່ມີກະດູກນີ້. ຄົບມືເຈົ້າຂອງຫຼິ້ນເລີຍວ່າແມ່ນປລາສຕິກ ແຂ້ວກໍຄືປລາສຕິກນີ້ ຫຍ້ຳຈົນຫົວສັ່ນພຸ້ນນະ. ມັນກໍບຸ້ມເຂົ້າຊື່ໆ ອັນມືນີ້ກໍໄດ້. ກູເປັນຫຍັງວະ ເພິ່ນວ່າ ເພາະບໍ່ມີປະລິຍັດເດ້ແຕ່ກີ້ຫັ້ນ. ເອົາມືຢິກແຂ້ວ ກໍຄືວ່າຢິກເຂົ້າ ອ່ອນນຸ້ມເຂົ້າໄປເບິດເລີຍ ອີ່ຫຍັງກໍ. ນັ່ງນີ້ກໍບໍ່ໄດ້ຍາກເດ້ ຂ້ອຍນັ່ງແຕ່ກີ້ ຂ້ອຍນັ່ງສະມາທິເພັດ ບໍ່ໄດ້ຈັບ ເອົາມືຂັດກັນຈະງ່ອງເອງໂລດ. ນັ່ງທ່າໃດທ່ານັ້ນໄດ້ຢູ່ຫັ້ນແຫຼະ ບໍ່ມີປູຫຍັງກໍໄດ້ ນັ່ງດິບໆໂລດ ນຳຂີ້ດິນບໍ່ລົກໂຄກເຄກນະ. ຂ້ອຍແຮ່ງຢາກໃຫ້ມັນປັກຂ້ອຍຢູ່ ມັນບໍ່ປັກຂະນ້ອຍ. ມາເຫັນຕໍ່ຊິມັນກະຈາກ ຢຽບໂລດ ຢຽບເຂົ້າໄປ ມັນກໍເຂົ້າໄປຊື່ໆ ມັນບໍ່ປັກຂະນ້ອຍ ມັນຍຸບເຂົ້າໄປ. ອັນນີ້ເນາະ ສາມະເນນສັງກິດຈະ ອັນເຂົາເອົາງ່າວຟັນມັນບໍ່ເຂົ້າ ມັນຊິເປັນແບບຊີ້ບໍ່? ແຕ່ຕອນນັ້ນມັນບໍ່ໄດ້ຄິດດອກ ເຮົາບໍ່ໄດ້ຮູ້ເລື່ອງອີ່ຫຍັງຫັ້ນນະ. ມັນນຸ້ມ. ເອົາສິ່ງແຂງໆມາກະທົບສິ່ງທີ່ນິ່ມໆ ມັນກໍບໍ່ເຂົ້າເດ້. ມັນຊິອ່ອນໄຫວ. ສັງເກດບໍ່? ອັນນຸ່ນຫັ້ນນະ ເປົ່າໃຫ້ມັນປິວຂຶ້ນ ເຈົ້າຝົນມີດເຂົ້າ ເຈົ້າໄປຟັນໂລດ ຄັນມັນຊິເຂົ້າ ຈ້າງກະຟັນນຸ່ນບໍ່ຂາດ ແມ່ນບໍ່? ນັ້ນແຫຼະ. ອັນນີ້ມັນກໍຊິເປັນລັກສະນະຂອງມັນ ມັນນຸ້ມນວນ ມັນຈັກຊິອະທິບາຍແນວໃດນະ. ແຕ່ທີ່ແນ່ມາຮອດນີ້ນະ ມ່ວນ ປາກບໍ່ຮ້າຍໃຜຢູ່ຫັ້ນ. ມັນເຂົ້າໄປເຖິງຄວາມເຢັນ ແລ້ວກໍເກີດປີຕິແລ້ວບັດນີ້ ເກີດປີຕິປາໂມດແລ້ວບັດນີ້ ໂຕເບົາ ແຕ່ຕອນກ່ອນພຸ້ນດອກ ແຕ່ຕອນປະຕິບັດໃໝ່ໆ ມັນບໍ່ຮູ້ເລື່ອງ ເຮົາບໍ່ຮູ້ວິທີວ່າຊິເຮັດຈັ່ງໃດຕໍ່ກັບມັນນະ ມີແຕ່ມັນເປັນຂອງມັນເອງຫັ້ນນະ ຮູ້ໄປ ບັດເຮົາບໍ່ທັນ ບັດນີ້ມັນປ່ຽນຄ້າຍອອກ ເຮົາເປັນແນວໃໝ່ ເຮົາໄດ້ຫຼົງທີ່ພຸ້ນນະ ບັດບັ້ນທຸກກໍທຸກ ທຸກຈົນຊິລົ້ມຊິຕາຍ ຈົນຊິຂ້າຕົວຕາຍ ມັນທຸກເດ້ ແຕ່ຫາກດ້ວຍບຸນຢູ່ ມັນມີບຸນ ມີຂອງເກົ່າຫັ້ນນະ ເຂົ້າໃຈ ພໍໄປເຖິງຈຸດໜຶ່ງ ມັນພິກຜັນໄປໄດ້ເດ້ ເລີຍອັນເຢັນໆໄປ ມັນເກີດປີຕິປາໂມດ ມັນເລີຍເຂົ້າໄປສູ່ສຸກອີກເດ້ບາດນີ້ ເຂົ້າໄປສູ່ສຸກກັບ ໂອ້ ຄິດປຸງ ເພາະເຮົາບໍ່ຮູ້ທັນຂອງມັນຫັ້ນນະ ແນວເພິ່ນບອກໃຫ້ນັ່ງກໍນັ່ງ ເພິ່ນບອກໃຫ້ເຮັດຫຍັງກໍເຮັດ ມັນເປັນບາດນີ້ເດ້ ແຕ່ພະເຈົ້າຢ້ານເຮົາຫຼົງ ພໍມາຮອດນີ້ ເກີດປີຕິ ເກີດປາໂມດ ໂຕເບົາ ໂຕລອຍ ເຍືອກເຢັນກາຍ ເປັນແສງອີກເດ້ ຕັ້ງແຕ່ກໍເປັນແສງ ບາງຄົນນີ້ຍັງເປັນແສງ ຜູ້ສະຫວ່າງຈ້າໄປ ອາຈານເພິ່ນມັກເປັນແປກໆ ນອນຕັ້ງແຕ່ຫຼັບຕາໄວ້ ຢູ່ຊື່ໆ ມັນຈວດໂລດ ມັນເປັນທໍ່ໄປຫັ້ນນະ ເປັນຮູຫັ້ນນະ ຂະໜາດ ຢາກຄືເປັນຮູກົມໆ ມັນໄປໄກໆ ໄກອີ່ຫຼີນະ ມັນເປັນຊ່ອງທະລຸຂຶ້ນໄປພຸ້ນ ມັນຈັກມັນເປັນບໍ່ເປັນ ແລ້ວມັນຮູ້ສຶກຫັ້ນນະ ໂດນ ນັ້ນ ໃຈຊິຂາດບັດ ຫັນໃຈ ມັນກໍຫາຍແວັບອອກມາໂລດໄດ໋ ມັນຫັນໃຈຫັ້ນນະ ມັນກໍມືດຕຶບບັດນີ້ ນັ້ນ ມັນຊິມັກເປັນອັນນີ້ ບາງເທື່ອກໍຢູ່ຊື່ໆ ກໍປຶບຂຶ້ນມາ ໂອ້ຍ ມັນໄປເຫັນອີ່ຫຍັງ ຕົ້ນໄມ້ແຈ້ງໆ ກົກໄມ້ຫັ້ນນະ ຫຍ້າຂຽວໆ ແດດ ມີແສງແດດອ່ອນໆ ນຳອີກເດ້ ບັດແລ້ວໃຈຊິຂາດ ມັນຖອນຫັນໃຈ ມັນແລ່ນຈວດອອກມາອີກບາດນີ້ ມັນຊິເປັນຊັ້ນ ແລ້ວເຮົາກໍໄປເຫັນອີ່ຫຍັງຕ່າງໆ ແປກໆ ອີກເດ້ບາດນີ້ ແນວຄົນເຮົາບໍ່ເຫັນຫັ້ນແຫຼ້ວ ມັນຊິເປັນ ໄປຫຼົງທີ່ອີກຫັ້ນ ບາງຄົນກໍຊິຕັ້ງເພັ່ງເບິ່ງມັນເດ້ ມັນກໍຊິອອກມັນຄັກໆ ເລີຍ ອ້າວ ອີກແລ້ວບາດນີ້ ຊິບ້າຊິກິນຫົວອີກເດ້ບາດນີ້ ເລ່ນແລ້ວບາດນີ້ ເພາະສະນັ້ນບໍ່ຕ້ອງສົນ ມັນເກີດປີຕິ ໂຕເບົາໂຕລອຍ ກໍບໍ່ຕ້ອງສົນມັນຫັ້ນນະ ຮູ້ ເພາະພະເຈົ້າຢ້ານເຮົາຫຼົງ ກໍປີຕິປະຕິສັງເວທີ ອັດສະປັດສະສິດສາມິຕິ ສິກຂະຕິ ພິກຂຸນັ້ນຍ່ອມທຳໃນບົດສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະເຊິ່ງປີຕິ ຄິດວ່າມັນເປັນປີຕິຊື່ໆ ແຕ່ກໍໂຕໂຍກ ໂຕເບົາ ໂຕລອຍເດ້ ອັນປີຕິຫັ້ນກໍໄດ້ ແລ້ວແຕ່ມັນຊິເປັນໄດ໋ ແຕ່ວ່າໂຕມັນດີຫັ້ນນະ ປີຕິຫັ້ນນະ ມັນຊານ ຊາບຊານໄປທັງໂຕ ເຢັນນະ ໂຕນັ້ນນະມັນດີ ເຂົ້າໃຈບໍ່? ໂຕເບົາ ໂຕລອຍນະ ບໍ່ຢາກປານໃດດອກ ມັນຢາກຫຼົງທີ່ ຢາກໄປເລີຍແຫຼະນະ ເຫັນບໍ່ ອີເປັດນ້ອຍເປັນ ໂອ້ຍ ມັນຄັກເພິ່ນວ່າ ມັນຢູ່ຜູ້ດຽວ ຫຸຍ ຢູ່ຜູ້ດຽວກໍຫົວເດ້ ດຽວນີ້ເຫັນອີ່ຫຍັງກໍຫົວເບິດບາດນີ້ ເອົ້າ ມຶງຊິບ້າຊິກິນຫົວມຶງແລ້ວບາດນີ້ ໂອ້ຍ ຂ້ອຍຄັກ ເພິ່ນໃຫ້ຂ້ອຍຄັກແດ່ ຄັກ ດຽວກໍບາດ ສັກພັກໜຶ່ງຜູ້ຮອດຫົນທາງໃຫຍ່ພຸ້ນ ຍ່າງໄປແບບຊິວໆ ເພິ່ນວ່າ ຕື່ນຍຸບໄປເຫັນລົດບາດ ເອົ້າ ກູມາອີ່ຫຍັງບາດ ມັນຊິເປັນຈັ່ງຊີ້ ປົກກະຕິຫັ້ນ ຮູ້ພ້ອມສະເພາະເຊິ່ງປີຕິ ມັນເປັນປີຕິຊື່ໆ ຮູ້ຊື່ໆ ຈົບ ແລ້ວຫັ້ນໄປກໍໄປສູ່ສຸກ ສຸກກໍສຸກແທ້ໆ ໄດ໋ຂະນ້ອຍ ສຸກລົ້ນ ສຸກເຫຼືອອີ່ຫຼີ ສຸກ ມັນສຸກຈົນຢ້ານບາດນີ້ ສຸກຄັກໆ ບາດ ເອົ້າ ເພິ່ນວ່າ ຂ້ອຍຄືສຸກແທ້ ມຶງຊິທຸກບາດນີ້ ເປັນຫຍັງລະ ເພິ່ນລືມ ພະພຸດທະເຈົ້າຢ້ານເຮົາຫຼົງ ເພາະວ່າມັນບໍ່ໄດ້ທ່ຽງຫັ້ນນະ ໃຫ້ເຫັນຄວາມສຸກເປັນຄວາມທຸກ ເຂົ້າໃຈບໍ່? ໃຫ້ເຫັນຄວາມສຸກນັ້ນເປັນຄວາມທຸກ ໃຫ້ເຫັນຄວາມທຸກມັນເປັນລູກສອນ ຄວນຖອນຖິ້ມ ເຂົ້າໃຈບໍ່? ມັນບໍ່ໄດ້ທ່ຽງເດ້ ອັນສຸກຫັ້ນກໍໄດ້ ເຂົ້າໃຈບໍ່? ມັນເປັນສະພາວະຊື່ໆ ຫັ້ນນະ ຮູ້ຊື່ໆ ຫັ້ນນະ ດຽວມັນກໍຫາຍໄປຫັ້ນນະ ດຽວເພິ່ນເຂົ້າໄປແລ່ນເຂົ້າໄປ ໄປອິນເດ້ ໂອ້ຍ ຂ້ອຍສຸກ ເພິ່ນວ່າ ຂ້ອຍສຸກ ບໍ່ເຄີຍເຫັນສຸກ ເວົ້າແລ້ວກໍໄຫ້ພ້ອມເດ້ ດີໃຈເດ້ ຈັກໜ້ອຍກໍສະພາວະກິນຫົວ ເພິ່ນຫຼົງທີ່ເດ້ບັດນີ້ ແມ່ນຊັ້ນ ເຫັນບໍ່? ສຸຂະປະຕິສັງເວທີ ອັດສະປັດສະສິດສາມິຕິ ສິກຂະຕິ ຮູ້ພ້ອມສະເພາະເຊິ່ງສຸກ ສຸກເນາະ ມັນກໍເປັນເລື່ອງເວທະນາລະ ມັນເປັນຈັ່ງຊີ້ເອງ. ສຸກເທື່ອໜ້າກໍເປັນແບບຊີ້ເອງ ເປັນຈັ່ງຊີ້. ແລ້ວກໍດັບໄປ ບໍ່ທ່ຽງ. ເປັນຫຍັງລະ? ຢ້ານເຮົາປຸງ ມັນກໍປຸງອີ່ຫຼີ ບໍ່ສຸກມັນກໍປຸງ. ເປັນໜ້ອຍມັນເປັນທຳອິດ ມັນຊິເວົ້າບໍ່ ມັນໄລ່ເທດ ໄລ່ເທດໃຫ້ອີ່ຫຼອຍ. ຄືນໂທຕີ 3 ມຶງຟັງກູຢູ່ບໍ່? ມັນຊິຟັງບໍ່? ເພິ່ນບອກເຂົາກໍຢາກນອນແລ້ວບັດນີ້ ເຂົາບໍ່ໄດ້ອິນນຳເພິ່ນເນາະ. ເອົາແລ້ວ ບັດນີ້ລັດຢູ່ ຢ້ານມັນໄປປາກ ມັນມາໃສກໍລັດເລີຍ ຈອບລັດໄດ້ ຢ້ານໄປ ຊິໄປລັດເທດ ເບິ່ງຫຍັງດອກ. ເຂົ້າຫ້ອງນ້ຳນັ່ງຂີ້ຢູ່ກະເທດ ບັດນີ້ໄປຢູ່ຟັງເພິ່ນ ບັດນີ້ເພິ່ນສຸກເດ້ ສຸກແລ້ວມັນກໍເກີດກຸສົນສັງກັບປະ ຄິດດີ ຄືເຮົາທຸກຫັ້ນແຫຼະ ຄິດດີບໍ່ຈ້າງອີກ ມັນຊິຄິດດີ ອັນບັກທຸກໆ ມັນຄິດໄປທົ່ວທີບທົ່ວແດນໂລດຫັ້ນນະ. ຖ້າມັນສຸກແລ້ວມັນຊິຄິດດີ ພະເຈົ້າຢ້ານເຮົາຫຼົງ ມັນຊິປຸງ ປຸງໄປໃນທາງທີ່ດີ ແລ້ວກຸສົນສັງກັບປະ ຄິດດີ ຄິດ ຄັນຢ້ານເຮົາຫຼົງ ເພິ່ນກໍເວົ້າລັດເລີຍ. ຈິດຕະສັງຂາລັງ ປະຕິສັງເວທີ ອັດສະປັດສະ ສິດສາເມຕິ ສິກຂະຕິ. ພິກຂຸນັ້ນຍ່ອມທຳນິບົດສຶກສາວ່າ ເຮົາເປັນຜູ້ຮູ້ພ້ອມສະເພາະຊຶ່ງກາຍສັງຂານ ຫັນແຕ່ເຂົ້າ ຫັນແຕ່ອອກ ດັ່ງນີ້ຫັ້ນເດ້. ອັນນັ້ນກະ ໂອ້ຍ ຈິດສັງຂານ ຮູ້ພ້ອມສະເພາະເຖິງຈິດສັງຂານ ມັນເປັນພຽງຈິດສັງຂານຊື່ໆ ສັງຂານຄືຄວາມປຸງແຕ່ງ ບໍ່ແມ່ນເຮົາດອກ ມັນເປັນຂອງມັນເອງ ຮູ້ຊື່. ເຫັນບໍ່? ຄິດເຂົ້າມາ ຄືມັນຮູ້ທີ່ເຂົ້າ ທີ່ເຂົ້າ ທີ່ເຂົ້າ ບັດນີ້ຄວາມຄິດມັນລົດລົງ ລົດລົງ ແລ້ວມັນຮູ້ທັນ. ຈັກໜ້ອຍກໍເລີ່ມຈຸໂລໄດ້ບາດ ເອົາແລ້ວໄດ໋ບາດນີ້. ຈິດຕະປະຕິສັງເວທີ ອັດສະປັດສະ ສິດສາເມຕິ ສິກຂະຕິ ຮູ້ພ້ອມສະເພາະເຖິງຈິດ ມັນຊື່ໆເດ້ບາດ ບາດທ່ານມັນຈະຮູ້ ບໍ່ສຸກບໍ່ທຸກ ໃຫ້ມັນຊິຕ້ອນເຂົ້າມາຫັ້ນ ເຂົ້າໃຈ. ມັນກໍເປັນອຸເບກຂາ ເວົ້າພາສາທຳຫັ້ນນະ ມັນກໍຢູ່ໃນໂພທິປັກຂີຍະທຳ ອຸເບກຂາສຳໂພຊສົງ ເຈົ້າ. ອຸເບກຂາຄືຫຍັງ? ອຸປະ ອິຂະ ອຸປະເຂົ້າໄປ ອິຂະຈ້ອງດູ ລະຫວ່າງກິເລດກັບຄຸນທຳຊື່ໆ ອັນນັ້ນກໍບໍ່ໄດ້ທ່ຽງອີກຫັ້ນນະ. ຮູ້ພ້ອມສະເພາະເຊິ່ງຈິດ ຈິດ ຫຼັງຈາກຫັ້ນມັນກໍ ຈິດກໍເລີ່ມຫົດຫູ່ ເລີ່ມເຫງົາໆອີກແລ້ວບາດນີ້. ມັນຄືເຫງົາ ມັນເບິ່ງໄປເບິ່ງມາ ມັນຊິເປັນຈັ່ງຊັ້ນໄດ໋ບາດນີ້ ຄືເປັນ ຄືປ່ຽວພອຍຢູ່ຜູ້ດຽວ ຫຍັງຕ່າງໆຊີ້ ມັນເລີ່ມເປັນວິເວກ ວິງວິງ ຈັ່ງໃດບໍ່ເປັນ ຄືຖືກຖິ້ມຢູ່ຜູ້ດຽວຈັ່ງຊີ້ນະ. ມັນຊິເປັນ ມັນເລີ່ມຊິປຸງຂຶ້ນມາໄດ້ຫັ້ນນະ ອັນບັກຊື່ໆຫັ້ນນະ ເຂົ້າໃຈບໍ່? ເປັນເຫງົາໆ ເປັນຈັ່ງໃດມັນບອກບໍ່ຖືກ ມັນຊິເປັນຈັ່ງຊັ້ນ. ຖ້າເຮົາບໍ່ມີຫຼັກການກໍຕາຍແລ້ວບາດນີ້. ຫາແນວມາຫຼິ້ນ ອີ່ຫຼີເປັດນ້ອຍຊິໄປຫຼິ້ນກັບຕໍ່ພຸ້ນນະ ເພິ່ນເລີ່ມເຊັງໆ ໄປຫາເຄື່ອງມືມາ ເພິ່ນຊິເອົາມາ ອັນເຊືອກ ເພິ່ນຊິມາຜູກ ເພິ່ນຊິນຳແມ່ຕໍ່ໄປ ມັນມາກິນຫຍັງເດ້. ມື້ນັ້ນອາຈານເພິ່ນເວົ້າ ມຶງຊິໄປຫຼິ້ນກັບແມ່ຕໍ່ ເພິ່ນຊິໄປ ເພິ່ນຊິເຂົ້າປ່າໄປ ເພິ່ນຊິຫຼົງທີບໄປບັດນີ້. ດີບໍ່ດີມັນຊິໄປຫາແນວມາຫຼິ້ນກິລາເດ້ ເພິ່ນວ່າ ຊິມາຫໍ່ແນວຫຼິ້ນ ເພິ່ນຈະບໍ່ໄດ້ຫາເຄື່ອງມືເດີ ຫຼົງທີບ ມັນຊິເປັນ ເຂົ້າໃຈບໍ່? ອັນນີ້ທຳໃຫ້ຈິດມັນແຊ່ມຊື່ນເບີກບານ ປັດສຳພະຍັງ ຈິດຕະສັງຂາລັງ ອັດສະປັດສະ ສິດສາເມຕິ ສິກຂະຕິ ເຮັດໃຫ້ຈິດມັນແຈ່ມຊື່ນເບີກບານ. ໃຊ້ທຳແຫຼະ ເອົາທຳມາປາລົບ ນຶກເຫັນຂໍ້ອັດຂໍ້ທຳທີ່ເຮົາເຄີຍໄດ້ສຶກສາ ສູດຮ້ອງທ່ອງບົນ ບົດໄຫວ້ພະຫຍັງຕ່າງໆ ຄິດເຫັນຄຸນພະພຸດ ພະທຳ ພະສົງ ພຸດທາ ທຳມາ ສັງຄາ ຈິດຂອງເຮົາກໍຊິເລີ່ມແຈ່ມຊື່ນເບີກບານ. ຫຼັງຈາກນັ້ນກໍເຮັດໃຫ້ຈິດມັນຕັ້ງໝັ້ນ ສະມະທາຫັງຈິດຕັງ ອັດສະປັດສະ ສິດສາເມຕິ ສິກຂະຕິ ທຳໃຫ້ຈິດມັນຕັ້ງໝັ້ນ. ຫາຍໃຈອອກ ຟັງເບິ່ງ ຫາຍໃຈເຂົ້າ ຮູ້ ເຮັດໃຫ້ຈິດມັນຕັ້ງໝັ້ນນະ. ແຕ່ວ່າເຮັດໃຫ້ມັນຖືກ. ອັນນີ້ຄືແນວທາງຂອງວິປັດສະນາ. ຫຼັງຈາກນັ້ນກໍທຳໃຫ້ຈິດປ່ອຍ ອີ່ຫຍັງເກີດຂຶ້ນກໍປ່ອຍ ບໍ່ຕ້ອງອີ່ຫຍັງມັນ ເບິ່ງມັນເສີຍໆ. ຈົນໄປຮອດພຸ້ນແຫຼະ ເຫັນຄວາມບໍ່ທ່ຽງ. ອັນນີ້ຄືຂະບວນການຂອງວິປັດສະນາ ມາຈາກການພິຈາລະນາກາຍ ເວທະນາ ຈິດ ທຳນີ້ແຫຼະ. ເຂົ້າໃຈບໍ່? ຂັນຫ້າ ອາຍະຕະນະ 12 ທາດ 18 ອິນຊີ 22 ອະລິຍະສັດສີ່ ປະຕິດຈະສະມຸບບາດ ມັນຊິເຂົ້າໄປສູ່ພຸ້ນ. ແຕ່ວ່າເອົາໂຕນີ້ໃຫ້ມັນໄດ້ກ່ອນ. ເອົາຂັນຫ້ານີ້ ພິຈາລະນາຂັນຫ້ານະ ຮູບ ເວທະນາ ສັນຍາ ສັງຂານ ວິນຍານ ໃຫ້ພິຈາລະນາໂຕນີ້ໃຫ້ໄດ້ຊະກ່ອນ ແລ້ວກໍມາໂຍງເຂົ້າກັນກັບອາຍະຕະນະ 12 ໃນຫົກ ນອກຫົກ ທາງໃນຫັ້ນ ຕາ ຫູ ດັງ ລີ້ນ ກາຍ ໃຈ ທາງນອກ ຮູບ ສຽງ ກິ່ນ ລົດ ທຳມາລົມ. ນີ້ພິຈາລະນາໂຕນີ້ ເວລາມັນມາກະທົບກັນຫັ້ນນະ ໃຫ້ຮູ້ທັນ. ອັນຊຸມອື່ນນະ ຫຼັງຈາກເຂົ້າໃຈຊຸມໝູ່ນີ້ ມັນກໍຊິໄປເອງ ອັນຊຸມອື່ນກໍຊິໂຍງໄປສູ່ເຫັນອະລິຍະສັດ ເຂົ້າໃຈ? ນີ້ຄືແນວທາງວິປັດສະນາ ບໍ່ແມ່ນເຮັດເພື່ອຊິເອົາອີ່ຫຍັງເດ້ ເພື່ອຢາກເປັນຜູ້ວິເສດ ຢາກເຫັນອັນນີ້ ບໍ່ຕ້ອງຢາກເຫັນຫົວມັນ ໃຫ້ເຫັນແນວຄິດເຈົ້າຂອງນີ້ ມັນຄິດໃຫ້ມັນດັບໄປ ວິຕະກູປະສະເມລະໂຕ ມັນເກີດຂຶ້ນ ປຸງຂຶ້ນມາ ຢ່າໃຫ້ມັນຕັ້ງຢູ່ໄດ້ນະ ມັນມ້ວນລົງ ມ້ວນລົງ ມ້ວນລົງ. ນີ້ແຫຼະຄືຍອດແຫ່ງຄວາມພຽນ ພະພຸດທະເຈົ້າວ່າ ເຂົາຊິບັນລຸທຳໃນເບື້ອງໜ້າ ເຂົ້າໃຈບໍ່? ບໍ່ຕ້ອງໄປສູ່ລິດເດດນັ້ນກໍໄດ້ ເອົາຈັ່ງຊີ້ແຫຼະ. ເອົາຢູ່ນີ້ໄດ້ເຮັດແລ້ວເຮັດອີກຈັ່ງຊີ້ແຫຼະ ເຂົ້າໃຈບໍ່? ຢືນເດີນນັ່ງນອນ ເວົ້າຄິດທຳຄິດ ນັ່ງຢູ່ກັບມັນຈັ່ງຊີ້ ປະຄອງມັນຢູ່ຈັ່ງຊີ້ ກັບເມືອເຮັດຕໍ່ອີກ ເມືອວັດພຸ້ນກໍໄດ້ ຢ່າໄປປ່ອຍໃຫ້ມັນໄປຫາອາລົມ ເຂົ້າໃຈບໍ່? ໄປເສບອາລົມ ເຂົ້າໃຈບໍ່? ເຮັດຈັ່ງຊີ້ລະຈິດຂອງເຮົາຊິສະບາຍຫັ້ນນະ. ພໍເຮັດໄປນານໆນີ້ ມັນບໍ່ຮູ້ໃດ໋ ຄວາມໂກດ ຄວາມຫຍັງ ມັນຫາຍໄປເອງຫັ້ນນະ ມັນຈືດຈາງໄປເອງຫັ້ນນະ. ເພິ່ນຈະວ່າ ໂອ້ ວິປັດສະນານີ້ ມັນຍ່ອງເຂົ້າໄປທຳລາຍກິເລດແບບນຸ້ມນວນ ມັນບໍ່ຫວືຫວາຄືສະມະຖະເດ້. ສະມະຖະນະ ໂອ້ ໂລດໂຜນຫວືຫວາ ແຕ່ຫາກເສື່ອມ ຄາວດຽວກໍເສື່ອມ. ເອົາ ພັກຜ່ອນ ຢາກພັກແຕ່ດົນເດີ ຢາກພັກແຕ່ດົນແລ້ວວ່າຕິ. ລອງເຮັດເດີຂ້ານ້ອຍ ຄັນຜູ້ໃດເໝາະກັບສະມະຖະກໍຫຼິ້ນສະມະຖະ ເໝາະກັບວິປັດສະນາກໍເຮັດວິປັດສະນາ. ມີສອງຢ່າງນີ້ແຫຼະ ພະພຸດທະເຈົ້າເພິ່ນຊົງສອນ ເປັນໄປແນວທາງເພື່ອຄວາມດັບທຸກນະຄັບ. ເຮັດເອົາ ເຮັດທັງສອງຢ່າງຫັ້ນແຫຼະ ແຕ່ວ່າສຸດທ້າຍມັນກໍຊິເລືອກເອງ. ແຕ່ຜູ້ໃດໄດ້ສະມາທິ ມີສະມາທິ ພັດງ່າຍເດ້ ຂ້ານ້ອຍມາເບິ່ງອັນນີ້ ມັນພັດຊິເຫັນຊັດເຈນກວ່າຫັ້ນນະ. ຄືກັນກັບເຮົາຈັບຜ້າມາເນາະ ເບິ່ງຜ້າລາຍໆຫັ້ນນະ. ສົມມຸດຜ້າມັນບໍ່ນິ່ງ ເຮົາຊິເຫັນຄັກບໍ່ລາຍມັນ? ນີ້ຜ້ານີ້ເຫັນ ແຕ່ຜ້າມັນເຄິ່ງຢຸດຢູ່ ມັນຊິເຫັນແຈ້ງແມ່ນບໍ່? ນັ້ນແຫຼະຄືຜູ້ທີ່ມີສະມາທິ ມັນຊິໄດ້ປຽບ ມັນຊິເຫັນແຈ້ງ ມັນຊິມອງທະລຸຫັ້ນນະ ເຂົ້າໃຈບໍ່? ເອົາ ບອກວັດຊະ.